າຍການເກມເສັ້ນທາງເງິນລ້ານ, ລາຍຊື່ຂອງຜູ້ເຂົ້າຮ່ວມແຂ່ງຂັນກິດຈະກຳກິດຕິມະສັກ ເທບການກຸສົນຄືເທບທີ 1 ມີຜູ້ເຂົ້າຮ່ວມແຂ່ງຂັນສາມທ່ານທີ່ປາກົດໂຕ. ເຈ້ຍໄດ້ຮັບເງິນລາງວັນເພື່ອການກຸສົນຈຳນວນ 400,000 ກີບ. ຕ້ອມສະກາຍທ່າແຂກຊະນະໃຈຄົນເບິ່ງ ແຕ່ບໍ່ສາມາດຊະນະໃຈໃນເກມໄດ້. ເງິນລາງວັນທີ່ຫຼິ້ນເກມເພື່ອການກຸສົນຂອງເພິ່ນຈຶ່ງໄດ້ 0 ກີບເທົ່ານັ້ນ. ຍຸ້ຍມາພ້ອມກັບຄວາມຮູ້ຄວາມສາມາດອີ່ຫຼີ ໄດ້ຮັບເງິນລາງວັນເພື່ອການກຸສົນເຖິງ 3 ລ້ານກີບ. ໃນເທບການກຸສົນນີ້ ຍັງມີຜູ້ເຂົ້າຮ່ວມແຂ່ງຂັນກິດຕິມະສັກອີກຫ້າທ່ານ ເຊັ່ນ ດີເຈ ສອນດາລາ ແລະ ແມນມິງເມືອງລາວ, ພິທີກອນອາມມີ ແລະ ຍັງມີທີມນ້ອງພຸດທະສອນ ແລະ ເປີ້ນ ວົງປະເສີດ. ພວກເຂົາຈະສາມາດຊະນະເກມ ແລະ ໄດ້ຮັບເງິນລາງວັນເພື່ອການກຸສົນນີ້ໄປເທົ່າໃດ? ຕ້ອງຕິດຕາມຕອນຕໍ່ໄປ. ກ່ອນຈະເຂົ້າເກມ, ເຮົາມາຮູ້ຈັກກະຕິກາການຫຼິ້ນເກມກັນກ່ອນ. ລາຍການເສັ້ນທາງເງິນລ້ານ ໃນແຕ່ລະຄັ້ງຈະມີຄຳຖາມ 10 ຂໍ້. ຜູ້ແຂ່ງຂັນຕ້ອງຕອບຄຳຖາມທີ່ພິທີກອນຖາມ ແລະ ຮັບລາງວັນຫຼັງຈາກຕອບຄຳຖາມຖືກຕ້ອງແລ້ວ. ຕອບຖືກຫຼາຍສ່ຳໃດ, ເງິນລາງວັນກໍຍິ່ງສະສົມຫຼາຍຂຶ້ນຕາມລຳດັບ. ຄົນທີ່ສາມາດຕອບຄຳຖາມຖືກຕ້ອງໄດ້ເຖິງ 10 ຂໍ້ ຈະໄດ້ຮັບເງິນລາງວັນສູງສຸດ 5 ລ້ານກີບ. ຄົນທີ່ຕອບຄຳຖາມຜິດ ແມ່ນຈະຖືກຫັກເງິນສະສົມທັງໝົດ ແລະ ຖືວ່າເກມຈົບ. ໃນເວລາທີ່ຮ່ວມຫຼິ້ນເກມຢູ່ ບໍ່ສາມາດຖອນໂຕໄດ້. ສິດພິເສດສຳລັບຜູ້ແຂ່ງຂັນ. ຜູ້ແຂ່ງຂັນສາມາດໃຊ້ຕົວຊ່ວຍໄດ້ສາມຕົວຊ່ວຍ ຄື ຮັກສາເງິນລາງວັນ, ລຶບຄຳຕອບ ແລະ ຖາມໃຜກໍໄດ້ທີ່ຢູ່ໃນຫ້ອງຖ່າຍທຳລາຍການ. ຕົວຊ່ວຍທີໜຶ່ງ ຮັກສາເງິນລາງວັນ. ກ່ອນຈະຕອບຄຳຖາມ, ຜູ້ແຂ່ງຂັນສາມາດນຳໃຊ້ຕົວຊ່ວຍຮັກສາເງິນລາງວັນ ເພື່ອຮັກສາລາງວັນທີ່ສະສົມມາ. ເຖິງວ່າຜູ້ເຂົ້າແຂ່ງຂັນຈະຕອບຜິດ, ລາງວັນທີ່ສະສົມໄວ້ກ່ອນໜ້ານັ້ນກໍຍັງຄົງສະສົມຢູ່. ຖ້າວ່າຜູ້ແຂ່ງຂັນບໍ່ໄດ້ໃຊ້ຕົວຊ່ວຍຮັກສາເງິນລາງວັນກ່ອນຕອບຄຳຖາມ, ຖ້າຕອບຄຳຖາມຜິດ, ເງິນທີ່ສະສົມໄວ້ກ່ອນໜ້ານັ້ນຈະຖືກຫັກອອກທັງໝົດກັບທີ່. ຕົວຊ່ວຍທີສອງ ຕັດຄຳຕອບ. ເວລາຕອບຄຳຖາມ, ພິທີກອນຈະສະເໜີສີ່ຄຳຕອບໃຫ້ຜູ້ແຂ່ງຂັນເລືອກ, ເຊິ່ງຜູ້ແຂ່ງຂັນບໍ່ແນ່ໃຈວ່າຕ້ອງເລືອກຕອບຂໍ້ໃດ, ຈະສາມາດນຳໃຊ້ສິດການຕັດຄຳຕອບ. ຕົວຊ່ວຍນີ້ໃຊ້ໄດ້ສອງຄັ້ງ, ແຕ່ລະຄັ້ງຈະຖືກຫັກເງິນ 20% ຂອງເງິນລາງວັນ. ແຕ່ຖ້າບໍ່ໄດ້ໃຊ້ຕົວຊ່ວຍການຮັກສາເງິນລາງວັນ ແລ້ວຕອບຜິດ, ເງິນລາງວັນກໍຈະເຫຼືອສູນ. ຕົວຊ່ວຍທີສາມ ຖາມໝູ່ສະໜິດ ຫຼື ຖາມໃຜກໍໄດ້ທີ່ຢູ່ໃນຫ້ອງຖ່າຍທຳລາຍການໃນເວລາ 30 ວິນາທີ. ຕ້ອນຮັບທ່ານຜູ້ຊົມກັບເຂົ້າສູ່ລາຍການເສັ້ນທາງເງິນລ້ານ. ຕອນນີ້ພວກເຮົາຈະພາບັນດາທ່ານໄປພົບກັບຜູ້ເຂົ້າແຂ່ງຂັນຊຸດຕໍ່ໄປ. ຊຸດນີ້ນີ້ມາແບບພິເສດນະ, ອາດຈະໄດ້ປຽບກວ່າທຸກໆທີມທີ່ເຂົ້າແຂ່ງຂັນໃນວັນນີ້. ເຊີນທ່ານພົບກັບນັກຈັດລາຍການ ສອນດາລາ ສີຫາວົງ ແລະ ນັກຮ້ອງແມນມິງເມືອງລາວ. ສະບາຍດີອ້າຍແພງ. ສະບາຍດີ ສະບາຍດີ ສອນດາລາ ສະບາຍດີ. ມື້ນີ້ນັດກັນຈັ່ງໃດ ຄືວ່າມາແບບນັກຈັດລາຍການກັບນັກຮ້ອງມາພ້ອມກັນ? ສະແດງວ່າຊິມາເອົາລາງວັນແທ້ໆເດ້ນີ້. ແທ້ ເພາະວ່າເພິ່ນສູ້ມາເພື່ອເຮົາຫຼາຍແລ້ວ. ເຈົ້າ. ມື້ນີ້ພວກເຮົາຊິມາຈັບມືກັນສູ້. ແມ່ນແລ້ວ. ເຈົ້າ. ເພື່ອເພິ່ນ. ແນ່ນອນແຫຼະ ມາແບບຄູ່ແບບຊີ້ນີ້ກໍຕ້ອງໄດ້ປຽບ ເພາະວ່າເນາະ ຄົນອື່ນໆຂຶ້ນມາຜູ້ດຽວນີ້ກໍຫົວດຽວ ສະໝອງດຽວຄິດ ແຕ່ອັນນີ້ມາບວກກັນແບບຊີ້ ຫວັງໄວ້ວ່າຈະເອົາຮອດຂໍ້ໃດ? ໂອ້ຍ ເອົາແຕກເລີຍ ແຕກເລີຍແຫຼະເນາະ. ແຕກເລີຍ. ໝັ້ນໃຈ 5 ລ້ານ ໃຈເລີຍ 5 ລ້ານ. ຕອນນີ້ພ້ອມເນາະ? ພ້ອມແທ້ ພ້ອມແລ້ວເນາະ. ຂໍເຊີນປະຈຳທີ່. ເຈົ້າ. ເຈົ້າ ເຊີນໂພດຽມ. ຄຳຖາມຂໍ້ທີໜຶ່ງ ຖາມວ່າ ລາຍຊື່ຕໍ່ໄປນີ້ ຜູ້ໃດບໍ່ແມ່ນເນັດໄອດອລລາວ? ຜູ້ບໍ່ແມ່ນເນັດໄອດອລ. ບໍ່ແມ່ນເດ້ ບໍ່ແມ່ນເດ້. ບໍ່ແມ່ນແມນແນ່ນອນ. ບໍ່ແມ່ນເນັດໄອດອລລາວ. ຄຳຕອບ ຂໍ້ A ບົວໄລ, B ສາຍຝົນ, C ເທີ ຢູນາ ແລະ D ປັນປັນ. ປັນປັນນີ້ແມ່ນໃຜ? ເຮົາກໍບໍ່ຮູ້ຄືກັນເດ້ ເນາະ. ບົວໄລນີ້ ບົວໄລນີ້ຮູ້. ເຮົາມັກຢູ່ໄຮ່ຢູ່ນານຳລາວ. ແມ່ນ ຢູ່ໄຮ່ຢູ່ນາ. ເບິ່ງລາວເທື່ອໃດນີ້ແມ່ນວ່ານ້ຳລາຍແຕກ. ສະແດງວ່າເປັນຂໍ້ງ່າຍ. ແມ່ນ. ສຳລັບທັງສອງ ເນາະ. ໂອ້ ອັນນີ້ຖືວ່າຄວາມໄດ້ປຽບເລີ່ມຕົ້ນເຫັນຊັດໆເລີຍ. ນັ້ນ. ອ່ະ ຕອບ ຢືນຢັນຄຳຕອບເປັນຂໍ້ D. D. ຄຳຕອບສຸດທ້າຍ. ຄຳຕອບສຸດທ້າຍ. ທ່ານຜູ້ຊົມກໍຄົງຈະເອກະພາບ ຫຼືວ່າມີຄຳຕອບໃນໃຈຕ່າງຫາກ. D ເປັນຄຳຕອບທີ່ຖືກຕ້ອງນະ ນ້ອງນິດ ຖືວ່າ. ເຢ້ ຄຳຖາມທີສອງ ອອກໄປຕ່າງປະເທດບາດນີ້ນະ ເປັນວົງການກິລາ. ຄຳຖາມທີສອງຖາມວ່າ NBA ແມ່ນກິລາບານບ້ວງອາຊີບຂອງປະເທດໃດ? ຄຳຕອບ A ອາເມລິກາ, B ສະເປນ, C ຟີລິບປິນ ແລະ D ປະເທດຈີນ. ນັກກິລາຄົນຈີນມີຄົນໜຶ່ງທີ່ດັງທີ່ສຸດໃນ NBA. ຢາວໝິງ ນັກກິລາຈີນແຕ່ໄປດັງຢູ່ NBA. ແມ່ນແລ້ວ ເປັນນັກກິລາບານບ້ວງ ຊື່ວ່າຢາວໝິງ. ຢາວໝິງ ເຄີຍມາປະເທດລາວອີກ. ສະແດງວ່າສອນດາລາຄົງຈະມີຄຳຕອບໃນໃຈແລ້ວ. ງ່າຍເລີຍ ງ່າຍເລີຍ ຂໍ້ນີ້ງ່າຍເລີຍ. ຕອບ ຂໍ້ A ເນາະ. ຂໍ້ A. ຂໍ້ A ເປັນຄຳຕອບສຸດທ້າຍ. A ຢືນຢັນ. ຄຳຕອບ A ເປັນຄຳຕອບຖືກຕ້ອງເນາະ. ເຢ້ ຖືກຕ້ອງ. ແສນກີບແລ້ວເດ້ ແສນກີບແລ້ວເດ້. ສອງຂໍ້ ເງິນລາງວັນສະສົມໄປແລ້ວ 100,000 ກີບ. ຄຳຖາມຂໍ້ທີສາມ ຖາມວ່າ ສັດທີ່ແລ່ນໄວທີ່ສຸດໃນໂລກແມ່ນສັດຫຍັງ? ຄຳຕອບ A ເສືອຊີຕາ, B ສິງ, C ເສືອໂຄ່ງ ແລະ D ນົກກະຈອກເທດ. ນົກກະຈອກເທດນີ້ບໍ່ແມ່ນເນາະ ບໍ່ແມ່ນແນ່ນອນ. ແນ່ນອນ. ບໍ່ແມ່ນແນ່ນອນ ບໍ່ແມ່ນ. ຕອບເລີຍ ບໍ່ໃຫ້ເສຍເວລາ. ແລ່ນໄວ ແຕ່ວ່າບໍ່ໄວສຸດເນາະ. ເຈົ້າ ຕອບເລີຍ ບໍ່ໃຫ້ເສຍເວລາເນາະ. ຕອບເລີຍ. ແມ່ນ ຂໍ້ A. ຂໍ້ A. A ເສືອຊີຕາ ເປັນຄຳຕອບ ເປັນຄຳຕອບສຸດທ້າຍ. ເປັນຄຳຕອບສຸດທ້າຍ. ຄຳຕອບ A ເສືອຊີຕາ ເປັນຄຳຕອບທີ່ ຖືກຕ້ອງ. ຖືກຕ້ອງ. ເຢ້ ຄືເກັ່ງແທ້ເຮົາ. ໂອ້ ຖືວ່າຜ່ານໄປໄດ້ດີນະ ບໍ່ກະຕຸກກະຕັກ. ພ້ອມທີ່ຈະໄປຄຳຖາມຂໍ້ທີສີ່. ພ້ອມແທ້ພ້ອມວ່າ. ຄຳຖາມຂໍ້ທີສີ່ ຖາມວ່າ ເຂດເສດຖະກິດພິເສດສາມຫຼ່ຽມຄຳຕິດຈອດຈັກປະເທດ? ເປັນຊາຍແດນຕິດຈອດກັນຈັກປະເທດ? ຄຳຕອບ A ຫ້າປະເທດ, B ສີ່ປະເທດ, C ສາມປະເທດ ແລະ D ສອງປະເທດ. ເພິ່ນກໍຍັງວ່າສາມຫຼ່ຽມເຂດເສດຖະກິດພິເສດເນາະ. ຄັນຊິວ່າຫ້າປະເທດ ເພິ່ນກໍຊິວ່າແນວໃດ? ຫ້າຫຼ່ຽມ. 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 ແມ່ນ. ຄິດວ່າຂໍ້ C ດີບໍ່? ຂໍ້ C ເນາະ. ເນາະ ເອົາຂໍ້ C. ສາມປະເທດເຈົ້າ. ເປັນຄຳຕອບສຸດທ້າຍ. C ເປັນຄຳຕອບທີ່ຖືກຕ້ອງນະ. ເຢ້ 400,000 ແລ້ວນະ. ສະສົມເງິນລາງວັນໄປ 400,000 ແລ້ວ. ໄດ້ຫຼາຍກວ່າເຈ້ຍ ເຮົາຕ້ອງໃຫ້ມັນໄດ້ຫຼາຍກວ່າເຈ້ຍ ເພາະວ່າສອງຄົນ ສອງ ແມ່ນ ນະ. ຄຳຖາມຂໍ້ຕໍ່ໄປ ຂໍ້ທີຫ້າ ຖາມວ່າ ສຳນັກງານກອງເລຂາອາຊຽນຕັ້ງຢູ່ປະເທດໃດ? ນະ ອາຊຽນພວກເຮົາມີ 10 ປະເທດນະ ແຕ່ວ່າມີກອງເລຂາທີ່ເຮັດວຽກປະສານງານນະ ກັບແຕ່ລະປະເທດ ໂດຍແມ່ນກອງເລຂາອາຊຽນນີ້ເປັນໂຕປະສານງານທຸກວຽກນະ. ສຳນັກງານໃຫຍ່ຂອງກອງເລຂາອາຊຽນຕັ້ງຢູ່ປະເທດໃດ? ຄຳຕອບ A ປະເທດໄທ, B ມາເລເຊຍ, C ບຣູໄນ ແລະ D ປະເທດອິນໂດເນເຊຍ. ເອື້ອຍຈະຄ່ອນຂ້າງໝັ້ນໃຈຂໍ້ A ເພາະວ່າຂໍ້ A ແມ່ນເປັນບ່ອນທີ່ກໍ່ຕັ້ງອາຊຽນນະ. ແມ່ນ. ແລ້ວກໍເປັນປະເທດທຳອິດທີ່ວ່າເປີດກອງປະຊຸມອາຊຽນ ສຸດຍອດອາຊຽນ. ຕອບເລີຍບໍ່ ຫຼືຈັ່ງໃດ? ບໍ່ໄດ້ຖາມວ່າປະຊຸມຄັ້ງອິດເນາະ ຖາມວ່າກອງເລຂາຕັ້ງຢູ່ໃສ? ໃຊ້ຕົວຊ່ວຍບໍ່? ຄັນບໍ່ໝັ້ນໃຈ ໃຊ້ຕົວຊ່ວຍຫວາ? ເຮົາບໍ່ໝັ້ນໃຈເດ້ຂໍ້ນີ້. ເຮົາຊິຖາມຄົນຢູ່ໃນນີ້ບໍ່ ຫຼືວ່າຈັ່ງໃດ? ຕັດຄຳຕອບບໍ່? ຕັດຄຳຕອບກໍຕັດ ໃຊ້ຕົວຊ່ວຍກໍໃຊ້. ທີມງານຕັດຄຳຕອບໃຫ້ກັບຜູ້ເຂົ້າແຂ່ງຂັນ. ເດ້ ແມ່ນອີ່ຫຼີ. ຕັດໄທອອກໄປ. ເກືອບ. ສອນດາລາໝັ້ນໃຈໄທ ຖືກຕັດໄປແລ້ວຕອນນີ້. ອິນໂດເນາະ ອິນໂດເນເຊຍເຈົ້າ ເປັນຄຳຕອບສຸດທ້າຍຊະ. ເລືອກຕອບ ຄວາມໝັ້ນໃຈ. ຂໍ້ D ອິນໂດເນເຊຍ ເປັນຄຳຕອບທີ່ຖືກຕ້ອງນະ. ບໍ່ໜ້າໃຊ່ເລີຍ. ສຳນັກງານໃຫຍ່ຂອງກອງເລຂາອາຊຽນນີ້ຈະບໍ່ຍ້າຍນະ ຈະບໍ່ຍ້າຍ ແມ່ນບໍ່? ຈະບໍ່ຍ້າຍໝູນໄປແຕ່ລະປະເທດ ບໍ່ແມ່ນ. ຍ້າຍໄປແຕ່ລະປະເທດນັ້ນແມ່ນການເຮັດໜ້າທີ່ເປັນປະທານນະ ອາຊຽນນະ ຄືປັດຈຸບັນນີ້ ສະແດງວ່າເຂົ້າໃຈຜິດ ປະເທດໄທເປັນປະທານອາຊຽນຢູ່. ເຈົ້າ ນະ ອັນນີ້ເປັນຄວາມຮູ້ເພີ່ມເຕີມສຳລັບນ້ອງໆ. ພ້ອມທີ່ຈະໄປຄຳຖາມຂໍ້ຕໍ່ໄປ ຂໍ້ທີຫົກ ຖາມວ່າ ເນື້ອທີ່ທັງໝົດຂອງປະເທດລາວມີຈັກກິໂລຕາແມັດ? ຄຳຕອບ A 236,000 ກິໂລຕາແມັດ, B 356,800 ກິໂລຕາແມັດ, C 236,800 ກິໂລຕາແມັດ ແລະ D 436,800 ກິໂລຕາແມັດ. ຂໍ້ນີ້ແຫຼະ. ຂໍ້ C ເນາະ. ຂໍ້ C. ຂໍ້ 4 ແຫຼະ ຂໍ້ 236,800 ກິໂລຕາແມັດ. ທ່ອງຂຶ້ນໃຈລະ ທ່ອງຂຶ້ນໃຈເລີຍ. ເປັນຄຳຕອບ ສຸດທ້າຍ ສຸດທ້າຍ ຂໍ້ 4 236,800 ກິໂລຕາແມັດ. ຖືກຕ້ອງນະ ຖືກຕ້ອງ. 640,000. ຄັນຜິດຂໍ້ນີ້ອອກໄປນີ້ ຈັກຊິເຮັດຈັ່ງໃດເລີຍ. ຊິໄດ້ບອກທີມງານຊອກ ຕອນນີ້ 640,000 ກີບນະ ເປັນເງິນລາງວັນທີ່ສະສົມໄວ້ເພື່ອນຳໄປຊ່ວຍເຫຼືອສູນເສຍອົງຄະພິເສດ. ບໍ່ອາຍແລ້ວເນາະ ບໍ່ອາຍແລ້ວ ບໍ່ອາຍແລ້ວ. ດຽວທີມງານຈະໄດ້ຊອກປິບໄວ້ຖ້າເດີ. ບໍ່ອາຍແລ້ວນະ. ຕອນນີ້ເຮົາໄປຄຳຖາມຂໍ້ທີ 7. ຂໍ້ທີ 7 ແລ້ວຫວາ? ຖາມວ່າ ພໍດີເລີຍ ນັກຈັດລາຍການກັບນັກຮ້ອງ ບົດເພງ Don't Cry For Me Argentina ເນື້ອເພງນີ້ແມ່ນເວົ້າເຖິງໃຜ? ຄຳຕອບ A ປະທານປະເທດ, B ພັນລະຍາຂອງປະທານປະເທດ, C ນັກຮ້ອງຍິງ ແລະ D ເອເມສໂຕ ກູວາຣາ. ເປັນໂຄສົກຢູ່ ແຕ່ວ່າບໍ່ໄດ້ຄຸ້ນເລີຍເພງນີ້. ບົດເພງນີ້ ກັບມື້ຈັດລາຍການມື້ນີ້ຕ້ອງໄປ ແມ່ນ ຕ້ອງໄດ້ໄປຟັງ ຕ້ອງໄດ້ໄປຟັງຄືນ ເພາະວ່າເປັນນັກຈັດລາຍການຢູ່ ແຕ່ກະບໍ່ໄດ້ຮູ້ຈັກເພງນີ້. ເຮົາຊິໃຊ້ ຍັງມີຕົວຊ່ວຍຢູ່ສາມຕົວຊ່ວຍນະ ຖາມໃຜກໍໄດ້ ຫຼືວ່າຖາມເພື່ອນສະໜິດທີ່ມານຳກັນມື້ນີ້. ແມ່ນ ເຮົາໄດ້ເອົານ້ອງເຮົາມາ ແລ້ວເຮົາຕ້ອງຖາມລາວດີບໍ່? ເອົາຖາມເນາະ ເຮົາຖາມ ຈົນໃຫ້ນ້ອງມາ ທັງເທື່ອນ້ອງບໍ່ໄດ້ອອກໂທລະທັດນຳ ນ້ອງຊິເສຍໃຈ. ທີມງານເຮົາ ຜູ້ເຂົ້າແຂ່ງຂັນ ຂໍໃຊ້ຕົວຊ່ວຍ ຖາມ ຖາມນ້ອງສອນທະລີ ຖາມນ້ອງສອນທະລີ ຖາມນ້ອງຊາຍນະ. ເຈົ້າ ເປັນນັກຂ່າວຈາກ CRI ຂອງເຮົາ ຜູ້ເສື້ອແດງ. ແມ່ນແລ້ວ ຜູ້ເສື້ອແດງ ຜູ້ເສື້ອແດງ. ຄິດວ່າ ຕາມຄິດວ່າອາດຈະໄດ້ຟັງຄ່າວໆມາ ປະມານ 80% ແມ່ນຂໍ້ B. ຂໍ້ B ບໍ? ເຈົ້າ 80% ເລີຍຫວາ? 80% ຫຼືວ່າເອົາ 100% ເລີຍກໍໄດ້. ດີ. ໂອ້ຍ ຄັນນ້ອງ 100 ເອື້ອຍກໍ 100 ບໍ? ເຊື່ອເລີຍ ເຊື່ອເລີຍ ເຊື່ອໄດ້ແມ່ນບໍ່ສອນ? ເຊື່ອໄດ້. ເຮົາມານຳກັນໄດ໋. ໝົດເວລາ 30 ວິ. ເຮົາມານຳກັນ ແຕ່ຄັນຕອບບໍ່ຖືກນີ້ຊິໄດ້ເມືອໃຜເມືອມັນເດ້ນີ້. ຊິມາໄດ້ເຮັດການກຸສົນຮ່ວມກັນເນາະ. ຄັນຖ້າວ່າຕອບຖືກ ຖ້າວ່າເຊື່ອນ້ອງເຂົາ ນ້ອງບອກວ່າ 100 ສ່ວນ 100 ຕອນນີ້ ເພາະວ່າຈັ່ງໃດເຮົາກໍໄດ້ລັອກຄຳຕອບໄວ້ແລ້ວ ລັອກເງິນລາງວັນໄວ້ແລ້ວ. ຕອບຂໍ້ B ເປັນຄຳຕອບສຸດທ້າຍ ເຮົາຢືນຢັນ. B ພັນລະຍາປະທານປະເທດ ເປັນຄຳຕອບ ຖືກຕ້ອງນະ ຖືກຕ້ອງ ຖືກຕ້ອງ. ໂອ້ ອັນນ່າ ໂຄສົກບໍ່ຮູ້ ຕ້ອງຖາມນັກຂ່າວ. ເຈົ້າ ບໍ່ເສຍທ່ຽວ ບໍ່ເສຍທ່ຽວ ນະ. ພໍໄປຄຳຖາມຂໍ້ຕໍ່ໄປ ຂໍ້ທີ 8 ຖາມວ່າ ໂອ້ ຫໍພະແກ້ວສ້າງຕັ້ງຂຶ້ນໃນປີ ຄ.ສ. ໃດ? ຄ.ສ. ນະ ປີ ຄ.ສ. ຄຳຕອບ A ຄ.ສ. 1565 ຫາ 1777. ໝັ້ນໃຈເລີຍ. B ຄ.ສ. 1565 ຫາ 1778. ຂໍ້ C ຄ.ສ. 1565 ຫາ 1779 ແລະ D ຄ.ສ. 1565 ຫາ 1780. ສີ່ຄຳຕອບ. ຄຳຕອບຂໍ້ນີ້ໝັ້ນໃຈເລີຍ ເພາະວ່າເປັນຄົນທີ່ມັກຮຽນວິຊາປະຫວັດສາດຫຼາຍ. ຕອບແມ່ນຂໍ້ C ເນາະ ປີຄຣິສຕະສັກກະລາດ 1565 ເຖິງຄຣິສຕະສັກກະລາດ 1779. ເຈົ້າ ເພາະວ່າມີສອງໄລຍະ ເຈົ້າ ຂອງການກໍ່ສ້າງ. ຄຳຕອບ C ເອົາລຸ້ນຢ່າງດຽວ ລຸ້ນຢ່າງດຽວ ເປັນຄຳຕອບ ຖືກຕ້ອງ. ໂອ້ຍ 1,200,000 ແລ້ວ. ຍັງອີກສອງຂໍ້ ເຮົາຕ້ອງແຕກເດ້ເນາະ. ແຈັກພອດແຕກແນ່ນອນ. ເຮົາແຕກ ຫຼືແຈັກພອດແຕກ? ພ້ອມທີ່ຈະໄປຄຳຖາມຂໍ້ທີ 9. ພ້ອມ ພ້ອມ ໝັ້ນໃຈຫຼາຍ. ຄຳຖາມຂໍ້ທີ 9 2,400,000 ຖາມວ່າ ເມືອງເກົ່າສຸວັນນະໂຄມຄຳ ຢູ່ແຂວງໃດ? ຄຳຕອບ A ແຂວງອຸດົມໄຊ, B ແຂວງບໍ່ແກ້ວ, C ແຂວງຫຼວງນ້ຳທາ ແລະ D ແຂວງຜົ້ງສາລີ. ຄ່ອນຂ້າງໝັ້ນໃຈອີກແລ້ວ ອ້າຍແພງ. ໂອ້ ເພາະວ່າເປັນຄົນທີ່ ມາຖືກທາງ ແມ່ນລະ ເພາະວ່າເປັນຄົນທີ່ເດີນທາງໄປທົ່ວທຸກແຂວງໃນປະເທດລາວລະ. ແລ້ວລະຫວ່າງສຸວັນນະໂຄມຄຳເນາະ ເປັນອານາຈັກເກົ່າແກ່ທີ່ສຸດອີກແຫ່ງໜຶ່ງຂອງລາວເລີຍເນາະ ແລະ ຈະຢູ່ໃກ້ໆຊາຍແດນນະ ຢູ່ທາງພາກເໜືອ ຢູ່ທາງພາກເໜືອ. ໂອ້ ວ່າ ຢູ່ລະຫວ່າງຊາຍແດນຂອງສອງແຂວງເນາະ ຢູ່ແຂວງຫຼວງນ້ຳທາກະສາມາດໄປໄດ້ໃກ້ໆຄືກັນ ແລ້ວກະແຂວງບໍ່ແກ້ວ ເນາະ ເຊິ່ງຄຳຕອບທີ່ຖືກຕ້ອງແທ້ໆ ແລະກະເປັນຄຳຕອບສຸດທ້າຍແມ່ນແຂວງບໍ່ແກ້ວ ຂໍ້ B. ເປັນຄຳຕອບສຸດທ້າຍ ເປັນຄຳຕອບສຸດທ້າຍເຈົ້າ. ຂໍ້ B ແຂວງບໍ່ແກ້ວ ເປັນຄຳຕອບທີ່ຖືກຕ້ອງ. ຂໍ້ດຽວ ຂໍ້ໜຶ່ງ ຂໍ້ໜຶ່ງ 2 ລ້ານ 4 2 ລ້ານ 4 ແສນແລ້ວນະ. ໂຕຊ່ວຍເຮົາຄືຊິບໍ່ໄດ້ໃຊ້ແລ້ວແຫຼະ. ແມ່ນບໍ່? ຂໍ້ດຽວເນາະ ອີກຂໍ້ດຽວ. ຂໍ້ສຸດທ້າຍ ຂໍ້ທີ 10 ຖາມວ່າ ເພງບູຮານວິນລຽມ ແມ່ນເພງປະຈຳຊາດຂອງປະເທດໃດ? ໂອ້ ໂຕນີ້ຕ້ອງໄດ້ໃຊ້ໂຕຊ່ວຍແລ້ວລະ. ຄຳຕອບ A ປະເທດນໍເວ ຫຼືວ່າປະເທດນອກແວ, B ປະເທດສະວີເດັນ, C ປະເທດເນເທີແລນ ແລະ D ປະເທດອັງກິດ. ເຮົາຂໍລັອກຊະ ເຮົາຂໍລັອກຊະ ເພາະວ່າເຮົາບໍ່ໝັ້ນໃຈ. ທີມງານລັອກເງິນລາງວັນໃຫ້ກັບຜູ້ເຂົ້າແຂ່ງຂັນ. ໃຊ້ຕົວຊ່ວຍລັອກເງິນລາງວັນ ແລະ ຍັງອີກໜຶ່ງຕົວຊ່ວຍທີ່ສາມາດຕັດຄຳຕອບ. ຂໍໃຊ້ໂຕຊ່ວຍໂຕສຸດທ້າຍ. ຈັ່ງໃດກະຂໍ້ສຸດທ້າຍລະ ໃຊ້ໃຫ້ຄຸ້ມເນາະ. ແມ່ນ. ຕັດຄຳຕອບ ຕັດຄຳຕອບ. ທີມງານຕັດຄຳຕອບໃຫ້ກັບຜູ້ເຂົ້າແຂ່ງຂັນອີກໜຶ່ງຄັ້ງ. ເງິນລາງວັນກໍຈະຖືກຕັດອີກ 20% ຂອງມູນຄ່າເງິນລາງວັນທັງໝົດ. ໃນເນເທີແລນ ອີກໜຶ່ງວ່າຮອນແລນນະ. ເຂົາເຈົ້າກໍຕັດໂຕທີ່ເຮົາ ເນື່ອງຈາກຂໍ້ສຸດທ້າຍແລ້ວ ຈະໃຫ້ເວລາໄດ້ຄົ້ນຄິດປຶກສາ. ສ່ວນຫຼາຍແລ້ວ ຄັນເປັນເພງບູຮານນະ ວັດທະນະທຳຂອງອັງກິດນະ ເຂົາເຈົ້າເກີດມາດົນແລ້ວ ທັງເພງ ທັງນັກແຕ່ງ ທັງ ຄັນຫາກວ່າໄປໂຊນຂອງນັກແຕ້ມກໍຍັງວ່າຝຣັ່ງເນາະ. ອັນນີ້ເປັນເລື່ອງບົດນະວະນິຍາຍຫຍັງຕ່າງໆ ແລ້ວກໍບົດເພງຕ່າງໆ ໜ້າຈະອັງກິດນະ ໃຈເທມາທາງອັງກິດ. ຕອບ ຕອບຂໍ້ D ເປັນຄຳຕອບສຸດທ້າຍ. ບໍ່ຄ່ອຍເຕັມສຽງ. ຕອບຂໍ້ D ປະເທດອັງກິດ ເປັນຄຳຕອບທີ່ຜິດ. ໂອ້ຍ ເສຍດາຍ. ຄຳຖາມສຸດທ້າຍ ເນເທີແລນ. ແຕ່ຍັງໂຊກດີທີ່ໄດ້ລັອກເງິນລາງວັນ ເນາະ ໄຄແດ່ ສະແດງວ່າເຮົາວາງແຜນມາຖືກ. ເງິນລາງວັນໄດ້ຢູ່ 1 ລ້ານ 8 ແສນ. ຂໍສຽງຕົບມືຊົມເຊີຍໃຫ້ກັບຜູ້ເຂົ້າແຂ່ງຂັນ ໄດ້ເງິນສະສົມໄປຊ່ວຍເຫຼືອສູນເສຍຄ່າພິເສດ 790 1 ລ້ານ 8 ແສນກີບ. ໄດ້ ຂໍເຊີນທ່ານທັງສອງ. ເຈົ້າ ເຮົາສູ້ເພື່ອເພິ່ນໄດ້ສ່ຳນີ້ແລ້ວ. ຍິນດີນຳ ຍິນດີນຳ. ເຈົ້າ ຂອບໃຈແຮງຄືກັນ. ຖືວ່າສອງທ່ານເພິ່ນໄດ້ເຮັດວຽກຮ່ວມກັນຢ່າງມີປະສິດທິຜົນ. ເຈົ້າ ນະ. ນີ້ແຫຼະເພິ່ນບອກວ່າສອງຫົວດີກວ່າຫົວດຽວ. ແລະ ກ່ອນຈະຈາກກັນໃນລາຍການຂອງເຮົາວັນນີ້ ຢາກໃຫ້ທ່ານທັງສອງໄດ້ຝາກຜົນງານຫຍັງແດ່ກັບທ່ານຜູ້ຊົມທາງບ້ານ. ເຈົ້າ ກະຢາກຂໍຝາກຜົນງານເນາະ ໃຫ້ທ່ານຜູ້ຊົມຢູ່ທາງບ້ານໄດ້ຕິດຕາມແດ່ເດີ ຄື້ນ 93.0 ເມກາເຮີດເນາະ CRI ວິທະຍຸສາກົນແຫ່ງປະເທດຈີນປະຈຳລາວ. ສົນນະລັດຈັດລາຍການພາເພີນ ເວລາ 13 ໂມງເຖິງ 15 ໂມງຂອງວັນຈັນຮອດວັນສຸກ ແລະ ກະເປັນຄົນຢູ່ເບື້ອງຫຼັງຂອງວິດີໂອຫຼາຍໆໂຕຢູ່ເນາະ ເປັນໂປຣດິວເຊີ ຜູ້ໃດຢາກໃຊ້ກະເອີ້ນໄດ້ເນາະ ສາມາດຢູ່ເບື້ອງຫຼັງຂອງທີມງານຖ່າຍທຳວິດີໂອຕ່າງໆ ເປັນໂຄສະນາບໍ ເປັນອີ່ຫຍັງແບບນີ້. ສຳລັບແມ່ນເດ ຢາກຝາກຜົນງານອັນໃດຕື່ມໃນໄລຍະໃກ້ໆນີ້? ກ່ອນອື່ນກໍຊິຂອບໃຈກ່ອນເນາະ ຂອບໃຈສຳລັບການຕອບຮັບຜົນງານເພງເຮັດໄດ້ໃຫ້ເປັນເຂີຍເນາະ. ປັດຈຸບັນນີ້ທັງ ບໍ່ວ່າຊິເປັນທັງ Lyric Video ແລ້ວກະ MV ເນາະ 15 ລ້ານກວ່າວິວເນາະ. ສຳລັບຜົນງານເພງນີ້ ຂໍຂອບໃຈທີ່ວ່າຕອບຮັບຜົນງານເພງ ແລ້ວກະມີຜົນງານເພງທີ່ວ່າຫາກໍປ່ອຍອອກໄປໃນມື້ກ່ອນເນາະ ສອງມື້ກ່ອນນີ້ ກັບຜົນງານເພງ ມໍເມຍມໍແມ່ ປັດຈຸບັນນີ້ຍອດວິວກະແສນກວ່າແລ້ວເນາະ. ສະນັ້ນກໍຂໍຝາກເນາະ ຕິດຕາມສຳລັບຜົນງານເພງນີ້ ຈະຖ່າຍ MV ໃນໄວໆນີ້ເນາະ. ເຈົ້າ ເຈົ້າ ຂອງທາງທີມງານລາຍການພວກເຮົາຕ້ອງຂໍຂອບໃຈທ່ານທັງສອງ. ເຈົ້າ ຂອບໃຈລາຍການເສັ້ນທາງເງິນລ້ານຫຼາຍໆ ເຈົ້າ. ເຈົ້າ ແລະ ອີກຈັກໜ່ອຍພວກເຮົາພົບກັບຜູ້ເຂົ້າແຂ່ງຂັນຄົນຕໍ່ໄປ. ພົບກັບຜູ້ເຂົ້າແຂ່ງຂັນຄົນຕໍ່ໄປ ອາມີ ໄຊຊະນະ ວົງເພັດ. ຖ້ານ້ອງໄດ້ມົງກຸດ ນ້ອງຊິເກັບເງິນໄປແຖໜວດ. ບໍ່ແມ່ນປະກວດ ອາມີ ບໍ່ແມ່ນປະກວດ. ບໍ່ແມ່ນເວທີປະກວດ. ໂອ້ ນ້ອງລືມ. ອຸ້ຍ ໂຕແທ້ ວັນນີ້ຂໍຈັບແດ່. ນ້ອງແພງອາຍເດ້ນີ້. ໂອ້ຍ ເພາະວ່ານ້ອງຫັ້ນນະເປັນແຟນຄລັບຂອງອ້າຍແພງຫັ້ນດົນແລ້ວ ຕອນຍັງນ້ອຍເຫັນອ້າຍແພງອ່ານຂ່າວ ຍັງມີໂອກາດໄດ້ມານັ່ງອ່ານຂ່າວນຳ. ສະແດງຢາກສື່ເຖິງຫຍັງຈັກຢ່າງວ່າ ອ້າຍເຖົ້າແລ້ວ. ບໍ່ແມ່ນນະ ນ້ອງເວົ້າຫຍອກ. ແຕ່ມາເຫັນໂຕແທ້ ຮູ້ສຶກດີຫຼາຍເນາະ ອົບອຸ່ນແຮງ. ຕຸ້ຍ. ເອີ ແມ່ນ. ເວົ້າຫຍອກ ເວົ້າຫຍອກຊື່ໆ. ເຈົ້າ ຕ້ອນຮັບອາມີເຂົ້າສູ່ລາຍການເສັ້ນທາງເງິນລ້ານ. ເຈົ້າ. ມື້ນີ້ອາມີມີຄວາມຮູ້ສຶກຈັ່ງໃດທີ່ໄດ້ມາຢືນຢູ່ຈຸດນີ້ ເພື່ອໄດ້ຮ່ວມຫາເງິນເປັນການກຸສົນ ຊ່ວຍເຫຼືອສູນເສຍອົງຄະພິເສດ 790 ເນື່ອງໃນໂອກາດທີ່ພວກເຮົາສະເຫຼີມສະຫຼອງວັນສ້າງຕັ້ງກອງທັບຄົບຮອບ 70 ປີ ປີນີ້? ນ້ອງຮູ້ສຶກໜາວຫຼາຍເນາະ ວອນທີມງານໃຫ້ຜ່ອນແອລົງໜ້ອຍໜຶ່ງ. ອັນນີ້ນອກເລື່ອງ ຮູ້ສຶກດີໃຈເນາະ ເພາະວ່າກະຖືວ່າເປັນໂຄງການດີໆ ທີ່ວ່າທາງໂທລະພາບນີ້ເພິ່ນໄດ້ມີເກມໂຊຂຶ້ນມາ ແລ້ວກະເທບທຳອິດນີ້ເປັນເທບເພື່ອການກຸສົນໄປເລີຍຊີ້ນະ. ເຈົ້າ. ກະຮູ້ສຶກວ່າເປັນກຽດຫຼາຍທີ່ວ່າໄດ້ມາເທບນີ້ ແລ້ວກະໄດ້ມອບເງິນນີ້ໃຫ້ກັບ ເພື່ອເປັນການກຸສົນວ່າຊັ້ນຊະ. ເຈົ້າ ເຈົ້າ. ຢາກໃຫ້ອາມີເວົ້າສູ່ຟັງແດ່ວ່າ ປັດຈຸບັນເຮັດຫຍັງຢູ່ ແລະກະຜົນງານຕໍ່ໄປເດ ມີຫຍັງແດ່? ອໍ ຕອນນັ້ນອາມີກະຈັດລາຍການເນາະ ຢູ່ສອງຄື້ນ ບໍ່ວ່າຈະເປັນຄື້ນ 95 ວິທະຍຸກະຈາຍສຽງແຫ່ງຊາດເນາະ ແລ້ວກະອີກຄື້ນໜຶ່ງກະຄືຄື້ນຂອງກອງທັບປະຊາຊົນລາວ. ແລະທ່ານຜູ້ຊົມກະຄົງຈະມີຄຳຖາມນະ ຄາໃຈຄືກັບອ້າຍຫຸມແພງວ່າ ການແຕ່ງໂຕເຮັດຊົງຜົມຂອງອາມີນີ້ຈະມາແບບແປກໝູ່. ອາມີຄິດເອງບໍ່ ຫຼືວ່າມີຜູ້ໃດອອກແບບໃຫ້ຊົງຜົມບໍ່ຊີ້ນະ? ຂໍສະພາບຕາມຈິງວ່າ ຄວາມຈິງບໍ່ໄດ້ມີອັນໃດດອກເນາະ ພໍດີຕື່ນມາແລ້ວເປັນຈັ່ງຊີ້ເລີຍ. ໂອ້ ແບບບໍ່ໄດ້ເຮັດຫຍັງເລີຍໃດ໋ນ້ອງຫັ້ນນະ ແບບໜ້າກໍບໍ່ໄດ້ແຕ່ງ ບໍ່ໄດ້ເຮັດຫຍັງເລີຍ. ເອີ ງາມຈັ່ງຊີ້ນີ້ແມ່ນບໍ່? ແມ່ນລະ ແມ່ນລະ ມີແຕ່ກ່ອນນອນຫັ້ນສວດນະໂມຕັດສະສາມຈົບ ແລ້ວກໍດື່ມນ້ຳຈອກໜຶ່ງ ແບບເຮັດສະມາທິ ແລ້ວກໍຕື່ນມາກໍເປັນຊີ້. ເຈົ້າ. ໂຮມຄວາມໝັ້ນໃຈມາຫຼາຍປານໃດ ມື້ນີ້ຈະມາພິຊິດເງິນລ້ານໄປຊ່ວຍ? ນ້ອງກໍຊິເຮັດເຕັມທີ່ເທົ່າທີ່ຄວາມຮູ້ຫາງອຶ່ງຂອງນ້ອງຊິເຮັດໄດ້. ເອີ ຄວາມຮູ້ຫຍັງເກາະ? ເທົ່າຫາງອຶ່ງຂອງນ້ອງ. ເຈົ້າ ຂໍສຽງຕົບມືໃຫ້ກັບອາມີ. ເຈົ້າ ເຊີນອາມີປະຈຳທີ່ນະ. ຄຳຖາມຂໍ້ທີ 1 ຖາມວ່າ ສາສະໜາພຸດມີຕົ້ນກຳເນີດຢູ່ໃສ ຫຼືວ່າມາແຕ່ໃສ? ຄຳຕອບຂໍ້ A ບາບີໂລນ, B ອິນເດຍບູຮານ, C ເອຢິບບູຮານ ແລະ D ຈີນບູຮານ. ເນື່ອງຈາກວ່າອາມີເອງກໍເປັນຄົນນັບຖືສາສະໜາພຸດເນາະ. ເຈົ້າ. ກະຂໍຕອບເລີຍບໍ່ຍາວ. ຕອບເລີຍບໍ່ຍາກ. ກະຄືຂໍ້ B ອິນເດຍບູຮານ. ເຈົ້າ ຄຳຕອບຢືນຢັນເປັນຄຳຕອບ ສຸດທ້າຍ ນະ. ຂໍ້ທີ 1 ຖ້າວ່າຜ່ານໄປນີ້ກະຄົງຈະສະບາຍໃຈຫຼາຍຂຶ້ນນະ. ແມ່ນ. ຂໍ້ B ອິນເດຍບູຮານ ເປັນຄຳຕອບທີ່ຖືກຕ້ອງ. ຖືວ່າບໍ່ຫາງອຶ່ງລະ. ກະຫາງຢູ່ ຫາກໍໄດ້ 50 ພັນ. ເອົາຊີ້ບໍ່ອ້າຍແພງ? ເຈົ້າ. ເອົາຂໍ້ 10 ເລີຍໄດ້ບໍ່? ຈະໄດ້ຮອດ 5 ລ້ານ 5 ລ້ານເລີຍ. ແມ່ນລະ ເອົາຂໍ້ 10 ເລີຍ ຂໍ້ດຽວໂລດ. ແມ່ນລະ ບໍ່ຕ້ອງຖາມຂໍ້ 2 ຂໍ້ 3 ເອົາຂໍ້ 10 ເລີຍ. ຢ້ານຜູ້ຊົມຢາກຢູ່ກັບເຮົາດົນໆນະ. ເອົາໄປເທື່ອລະຂໍ້ ເທື່ອລະຂໍ້ເນາະ. ຈາກຂໍ້ 1 ຜ່ານພົ້ນໄປດ້ວຍດີແລ້ວ ຄັນໄດຄັນນະມິດເລີ່ມຕົ້ນໄດ້ແລ້ວ. ຕອນນີ້ພວກເຮົາໄປຄຳຖາມຂໍ້ທີ 2 ຖາມວ່າ ໃນປະຕິທິນຈີນ ໜູເນາະ ຈັດຢູ່ລາສີທີ 1 ແຕ່ວ່າໝູຢູ່ລາສີທີເທົ່າໃດນະ? ໄລ່ລຽງລະຫວ່າງໜູກັບໝູເນາະ. ປີນີ້ນະ 2019 ນີ້ເປັນປີໝູນະ ເປັນປີທີ່ອຸດົມສົມບູນ. ອາມີເກີດປີຫຍັງ? ອາມີເກີດປີງູ. ປີງູ. ເລີ່ມບໍ່ແນ່ໃຈວ່າລິງຫຼືວ່າໝູ ເພາະວ່າຫຼາຍຄົນບອກວ່າອາມີໜ້າຈະເກີດປີລິງ. ບຸກຄະລິກນີ້ເປັນຕົວລິງ. ແມ່ນລະ. ຄຳຕອບຂໍ້ A ນະ ຢູ່ທີ່ລາສີທີ 2, B ລາສີທີ 6, C ລາສີທີ 8 ແລະ D ລາສີທີ 12. ຂໍຕອບ. ຕອບເລີຍ. ເທົ່າທີ່ຄວາມຮູ້ຫາງອຶ່ງຂອງນ້ອງເຮັດໄດ້. D ເນາະ. ຂໍ້ D ຫຼືວ່າຂໍ້ C? ຄຳຕອບສຸດທ້າຍ. ສຸດທ້າຍເນາະ. ລະຫວ່າງໜູນີ້ເປັນ 1 ແລ້ວເນາະ. ໜູ. ໝູນີ້ມາປິດທ້າຍເປັນ 12 ເນາະ. ຄຳຕອບ D ເປັນຄຳຕອບທີ່ຖືກຕ້ອງນະ. ຜ່ານພົ້ນໄປສອງຂໍ້ແລ້ວ. ຫາຍໃຈເຂົ້າເລິກໆ ຫາຍໃຈເຂົ້າເລິກໆ. ໂອ້ ເຮົາລືມຫາຍອອກ. ຫາຍໃຈເຂົ້າແລ້ວລືມຫາຍໃຈອອກ ກໍເປັນເລື່ອງເດ້ເນາະ. ເຈົ້າ ຕອນນີ້ອາມີສະສົມເງິນລາງວັນໄດ້ແລ້ວ 100,000 ກີບເນາະ. ຜ່ານຄຳຖາມຂໍ້ທີ 2 ໄປເປັນທີ່ຮຽບຮ້ອຍ. ຕອນນີ້ພ້ອມໄປຄຳຖາມຂໍ້ທີ 3 ບໍ່? ພ້ອມ. ພ້ອມແລ້ວເນາະ. ຄຳຖາມຂໍ້ທີ 3 ຖາມວ່າ ມາດຕະຖານການແຂ່ງຂັນກິລາໝາກບຸ້ນ ທີມສູງສຸດຈັກຄົນ? ໝາຍຄວາມວ່າການບັນຈຸ ການບັນຈຸນັກກິລາໃສ່ທີມນະ ທີມທີ່ສູງສຸດນະ ແມ່ນກຳນົດຢູ່ຈັກຄົນ? ຄຳຕອບ ຂໍ້ A ສອງຄົນ, B ສາມຄົນ, C ສີ່ຄົນ ແລະ D ຫ້າຄົນ. ເຄີຍໄປຢືນເບິ່ງເພິ່ນຕີຢູ່ ສະນັ້ນຂໍຕອບຂໍ້ B. ຕອບຂໍ້ B ສາມ ສາມຄົນ. ແມ່ນນະ B ສາມຄົນ ເປັນຄຳຕອບທີ່ຖືກຕ້ອງນະ. ເພາະວ່າກິລາໝາກບູນເນຍ ກໍເປັນກິລາທີ່ໄດ້ຮັບຄວາມນິຍົມນະ ຢູ່ໃນສັງຄົມລາວນະ ໂດຍສະເພາະແມ່ນຢູ່ໃນຂົງເຂດອາຊຽນພວກເຮົານີ້ນະ ທີມຊາດລາວນີ້ກໍສາມາດຍາດໄດ້ຫຼຽນຄຳມາຫຼາຍຫຼຽນແລ້ວ ຍ້ອນກິລາໝາກບູນ ກໍເລີຍເປັນກິລາທີ່ນະ ສັງຄົມພວກເຮົາຮູ້ຈັກດີເນາະ ກິລາໝາກບູນ. ໄປຄຳຖາມຂໍ້ທີສີ່ເລີຍເນາະ. ຄຳຖາມຂໍ້ທີສີ່ຖາມວ່າ ປະເທດທີ່ໃຫຍ່ທີ່ສຸດໃນໂລກຄືປະເທດໃດ? ປະເທດທີ່ໃຫຍ່ທີ່ສຸດໃນໂລກແມ່ນປະເທດໃດ? ຄືປະເທດໃດນະ? ຄຳຕອບ ຂໍ້ A ຣັດເຊຍ, B ອິນເດຍ, C ຈີນ ແລະ D ແຄນາດາ. ຕອນນີ້ອາมี่ລັງເລຂໍ້ໜຶ່ງກັບຂໍ້ສາມ ກໍຄືຣັດເຊຍກັບ A ກັບ ສປ ຈີນ. A ຣັດເຊຍກັບຈີນ ເພາະວ່າ ຄິດວ່າປະເທດຈີນເປັນປະເທດທີ່ມີປະຊາກອນຫຼາຍ ຫຼາຍທີ່ສຸດໃນໂລກເລີຍແມ່ນຈີນ ເລື່ອງປະຊາກອນເນາະ. ເຈົ້າ ຫັ້ນແຫຼະ ແຕ່ວ່າເນື້ອທີ່ບັດນີ້ ຖາມເນື້ອທີ່ເດ້ ປະຊາກອນບໍ່ໄດ້ຖາມນະ. ຂໍຕອບເລີຍຊະ ຕອບ ຣັດເຊຍ. ຂໍ້ A ຢືນຢັນເປັນ ນ້ອງຊິນອນຢັນໄດ້ບໍ່? ກ້ອງແພນລົງມາ ຢືນຢັນກໍພໍ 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 ຢືນຢັນກໍພໍ. ຄຳຕອບສຸດທ້າຍເນາະ ຄຳຕອບສຸດທ້າຍ. ຈະຕອບມາແລ້ວ ຂໍ້ A ເປັນຄຳຕອບທີ່ຖືກຕ້ອງນະ. ຣັດເຊຍຖືກຕ້ອງແລ້ວນະ. ຣັດເຊຍນີ້ເປັນປະເທດທີ່ມີເນື້ອທີ່ກວ້າງໃຫຍ່ທີ່ສຸດໃນໂລກ ມີເນື້ອທີ່ ອາມີຮູ້ບໍ່ວ່າເທົ່າໃດ? ບໍ່ແນ່ໃຈ ແຕ່ຮູ້ແຕ່ວ່າໃຫຍ່ ໃຫຍ່ ເຈົ້າ 17 ລ້ານກວ່າກິໂລຕາແມັດ. ໂອ້ ໃຫຍ່ທີ່ສຸດໃນໂລກນະ. ຜ່ານໄປດ້ວຍດີ. ຄຳຖາມຂໍ້ທີສີ່ ອາມີມີເງິນລາງວັນສະສົມຮອດ 400,000 ກີບແລ້ວ ບໍ່ຫ່າງອຶ້ງແລ້ວ 400,000 ກີບແລ້ວນະ. ຜ່ານສີ່ຂໍ້ ຢ້ານຕົກມ້າຕາຍຂໍ້ສຸດທ້າຍ ຕອນນີ້ ໂອ້ ຫວັງໄວ້ຮອດຂໍ້ສຸດທ້າຍແມ່ນບໍ່? ນະ ຕອນນີ້ອາມີເດີນທາງມາຮອດເຄິ່ງທາງແລ້ວນະ. ໄປຄຳຖາມຂໍ້ທີຫ້າ ຖາມວ່າ ແມງຫິ່ງຫ້ອຍເປັນຫຍັງຕ້ອງສ່ອງແສງປະກາຍນະ ໃນຍາມກາງຄືນນະ? ເຫດຜົນເພິ່ນສ່ອງແສງປະກາຍຍິບຍັບ ແມງຫິ່ງຫ້ອຍນີ້ນະ. ແມງຫິ່ງຫ້ອຍຢູ່ບ້ານນີ້ຫຼາຍນະ. ຫຼາຍ ມາວຽງນີ້ຍັງບໍ່ເຫັນ ແຕ່ວ່າຄຳຕອບມີໃຫ້ເລືອກເນາະ ຄື A ເພາະວ່າຟ້າມືດ ຈຶ່ງເຮັດຍິບໆເພື່ອໄຕ້ທາງເນາະ. B ແມ່ນກຽມໂຕບິນນະ ເວລາກຽມໂຕບິນ ເຮືອບິນນີ້ກໍແມ່ນເປີດໄຟເປີດແສງອອກມາ. C ເພື່ອລ່າເຫຍື່ອ ຫຼືວ່າຫາອາຫານນະ ແລະ ຂໍ້ D ເພື່ອດຶງດູດເພດກົງກັນຂ້າມນະ. ແຕ່ກໍແປກເນາະ ມັນກໍມັກບິນມາຕອນມືດໆອີ່ຫຼີນະ. ຕອນມືດ ຕອນມືດໆ ຕອນກາງເວັນນີ້ບໍ່ເຫັນແສງມັນ ບໍ່ເຫັນ. ລ່າເຫຍື່ອຄືຊິບໍ່ແມ່ນ ເພາະວ່າອາມີຄິດວ່າເປັນຂໍ້ D. ເປັນຫຍັງຄືວ່າເປັນຂໍ້ D? ດຶງດູດເພດກົງກັນຂ້າມ ຂະໜາດເຮົາເຫັນຍັງດຶງດູດເຮົາລະ. ວ່າຄວາມສວຍຄວາມງາມໜ້າຈະເປັນຂໍ້ D ກໍຄືດຶງດູດເພດກົງກັນຂ້າມ. ໝັ້ນໃຈ? ໝັ້ນໃຈ. ຢືນຢັນ ນອນຢັນ ເປັນຄຳຕອບ ສຸດທ້າຍ ສຸດທ້າຍ. ຕອນນີ້ອາມີຕອບມາແລ້ວເນາະ ຕອບຂໍ້ D ແມ່ນເພື່ອດຶງດູດເພດກົງກັນຂ້າມ ເປັນຄຳຕອບທີ່ຖືກຕ້ອງນະ. ນະ ຜ່ານໄປດ້ວຍດີ. ທ່ານຜູ້ຊົມທາງບ້ານກໍສາມາດເລືອກຄຳຕອບນະ ພ້ອມໆກັນກັບພວກເຮົານະ. ພ້ອມທີ່ຈະໄປຄຳຖາມຂໍ້ທີຫົກເນາະ? ພ້ອມ. ຄຳຖາມຂໍ້ທີຫົກຖາມວ່າ ຕຳແໜ່ງຂອງຫົວໜ້າອົງການປົກຄອງນະຄອນເອີ້ນວ່າແນວໃດ? ອ້າວ ມາເລື່ອງຂອງການປົກຄອງແລ້ວບັດນີ້ ຄວາມຮູ້ເລື່ອງຂອງການປົກຄອງນະ. ຄຳຕອບໃຫ້ເລືອກສີ່ຄຳຕອບຄື A ແມ່ນເຈົ້າແຂວງ, B ເຈົ້າຄອງນະຄອນຫຼວງວຽງຈັນ, C ເຈົ້າຄອງນະຄອນ ແລະ D ເລຂາຄະນະພັກແຂວງ. ຕອບຂໍ້ ຂໍ້ C. ຕອບຂໍ້ C. ເຈົ້າຄອງນະຄອນ. ເຈົ້າຄອງນະຄອນ ບໍ່ມີນະຄອນຫຼວງວຽງຈັນເນາະ? ແມ່ນລະ. ໂອເຄ ຢືນຢັນເປັນຄຳຕອບ ສຸດທ້າຍ ສຸດທ້າຍແບບບໍ່ໝັ້ນໃຈເນາະ. ຕອນນີ້ອາມີຕອບມາແລ້ວ. ທ່ານຜູ້ຊົມທາງບ້ານເດ ຄິດວ່າແມ່ນຂໍ້ໃດນະ? C ເຈົ້າຄອງນະຄອນ ເປັນຄຳຕອບ ຖືກຕ້ອງນະ ຖືກຕ້ອງ. ຊົມເຊີຍ ໄດ້ຢູ່ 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 ຕົວຊ່ວຍຍັງຄົບ ຕົວຊ່ວຍຍັງຄົບ. ຈະໃຊ້ຕົວຊ່ວຍ ຫຼື ບໍ່ໃຊ້ຕົວຊ່ວຍ ມັນແມ່ນສິດຂອງອາມີນະ. ຈັ່ງໃດໄດ້ເທົ່າໃດກໍເອົາເນາະ ບໍ່ໂລບເຮົານະ ບໍ່ໂລບ ບໍ່ໂລບ ບໍ່ໂລບເນາະ ບໍ່ໂລບ ບໍ່ໂລບ ບໍ່ກ້າໂລບ ຈະໄດ້ ເລີ່ມເຫັນເງິນຫຼາຍແລ້ວ ເລີ່ມເຫັນເງິນຫຼາຍແລ້ວ ຢາກໄດ້ເງິນແລ້ວ ບໍ່ໂລບລະ ບໍ່ໂລບ ບໍ່ໂລບ ບໍ່ໂລບ. ເອົາລະ ຕອນນີ້ຜ່ານຂໍ້ 6 ໄປດ້ວຍດີ ໂດຍທີ່ຕົວຊ່ວຍຍັງຄົບນະ ບໍ່ທັນໄດ້ໃຊ້ຕົວຊ່ວຍຈັກຕົວໃດ. ໄປຄຳຖາມຂໍ້ທີ 7 ຖາມວ່າ ປະທານປະເທດຄົນທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວແມ່ນທ່ານໃດ? ນະ ຄຳຕອບ A ທ່ານ ພູມີ ວົງວິຈິດ, B ທ່ານ ສຸພານຸວົງ, C ທ່ານ ໜູຮັກ ພູມສະຫວັນ ແລະ D ທ່ານ ຄຳໄຕ ສີພັນດອນ. ທ່ານ ສຸພານຸວົງ. ຕອບມາຂໍ້ B ຂໍ້ B ນະ ທ່ານ ສຸພານຸວົງ ຢືນຢັນ. ຢືນ. ຕອບມາແລ້ວນະ ຂໍ້ B ທ່ານ ສຸພານຸວົງ ເປັນຄຳຕອບທີ່ຖືກຕ້ອງ ຖືກຕ້ອງ. ໄດ້ເງິນໄປແທນໜວດ ບໍ່ແມ່ນເນາະ ຊິໄດ້ເງິນໄປ ທະລຸໄປ 1 ລ້ານແລ້ວ. ອຸ້ຍ ນະ ຈາກຫຼັກໝື່ນຫຼັກແສນ ຕອນນີ້ອາມີໄດ້ຮອດ 1 ລ້ານ. ໄປຂໍ້ທີ 8 ກັນເລີຍເນາະ. ເຈົ້າ. ຄຳຖາມຂໍ້ທີ 8 ກ່ຽວກັບກິລານະ ອາມີມັກຫຼິ້ນກິລາປະເພດໃດ? ຄືອາມີນີ້ມີແຕ່ເຕະຕໍ່ກັບເຕະບານ. ໂອ້ ເຕະກະຕໍ້ ຢາກໜັກເນາະ. ຄຳຖາມຂໍ້ທີ 8 ຖາມວ່າ ການແຂ່ງຂັນກິລາໂອລິມປິກສະໄໝຄັ້ງທີ 1 ແມ່ນຈັດຂຶ້ນໃນປີໃດ? ໝາຍຄວາມວ່າການແຂ່ງຂັນກິລາໂອລິມປິກຄັ້ງທຳອິດຫັ້ນນະ ແມ່ນຈັດຂຶ້ນໃນປີໃດ? ຄຳຕອບ ຂໍ້ A ປີ 1866, ຂໍ້ B ປີ 1896, ຂໍ້ C ປີ 1908 ແລະ ຂໍ້ D ປີ 1912. ບໍ່ເວົ້າຫຼາຍເຈັບຄໍ ຂໍໂຕຊ່ອຍ. ບໍ່ຮູ້ແທ້ໆ ບໍ່ຮູ້ ພໍຮອດຂໍ້ທີ່ ຄືບໍ່ຕ້ອງລັງເລເລີຍ. ບໍ່ລັງເລ ບໍ່ເວົ້າຫຼາຍເລີຍ ຂໍຕົວຊ່ວຍທັນທີ. ຕົວຊ່ວຍຂອງອາມີຄື ຖາມໝູ່ ໝູ່ເນາະ ໝູ່ນະ. ທີມງານຈັດການໃຊ້ຕົວຊ່ວຍໝູ່ຂອງອາມີນະ ເປັນ ໝູ່ຫຼືຝາແຝດກໍບໍ່ຮູ້ນະ ໝູ່ຫຼືຝາແຝດນະ ໜ້າຄ້າຍຄືກັນ ເປັນອ້າຍເປັນນ້ອງບໍ? ທາງທີມງານລາຍການຂອງເຮົາມີເວລາໃຫ້ອາມີກັບຜູ້ຊ່ວຍໄດ້ລົມກັນຢູ່ 30 ວິນາທີ. ເລີ່ມ. ອ່ານເອງເລີຍຄຳຖາມນະ ບໍ່ຕ້ອງຖາມຊໍ້. ຕອບ. ຂໍຕອບຂໍ້ B ປີ 1896 ໝັ້ນໃຈ 100% ຂໍ້ນີ້. ຄັນສົມມຸດບໍ່ຖືກເດ? ໝັ້ນໃຈແນ່ນອນ 100% ລ້ຽງເຂົ້າເດີ. ຄັນບໍ່ຖືກຕ້ອງລ້ຽງເຂົ້າ. ຄັນບໍ່ຖືກ ຄັນຕອບຖືກ ອາມີລ້ຽງຄືນ. ເອົາ ໝົດເວລາ. ຄັນຖືກກະເຮັດບຸນນຳກັນ ຄັນບໍ່ຖືກ ເຈົ້າ ເຮົາກໍຕ້ອງລ້ຽງເຂົ້າອາມີ. ເຈົ້າ. ຕອນນີ້ໃຊ້ຕົວຊ່ວຍຖາມເພື່ອນ ໝົດເວລາໄປແລ້ວ. ຖ້າຍັງບໍ່ໝັ້ນໃຈ ອາມີມີສິດໃຊ້ອີກຕົວຊ່ວຍໄດ້ນະ ໃຊ້ຕົວຊ່ວຍລັອກເງິນລາງວັນ ຕັດຄຳຕອບໄດ້ອີກນະ. ເພາະວ່າຂໍ້ທີ 8 ແລ້ວ ເບິ່ງຈາກໜ້າຕາໝູ່ແລ້ວນີ້ກໍຄືຊິໝັ້ນໃຈຢູ່. ໝັ້ນໃຈຢູ່ວ່າຊັ້ນເດ ໝັ້ນໃຈ ໝັ້ນໃຈ ໝັ້ນໃຈ. ຂໍຕອບຂໍ້ B. ເຊື່ອເນາະ ໝາຍຄວາມວ່າເຊື່ອຟັງໝູ່ທີ່ມານຳກັນ ເຊື່ອແທ້ເຊື່ອວ່າ ເຊື່ອແທ້ເຊື່ອວ່າເນາະ. ຕອບມາແລ້ວ ຢືນຢັນ ຂໍ້ B ປີ 1896 ເປັນ ຄຳຕອບສຸດທ້າຍ. ຕອນນີ້ອາມີຕອບມາແລ້ວນະ ຂໍ້ B ປີ 1896 ເປັນຄຳຕອບທີ່ຖືກຕ້ອງເນາະ. ອຸ້ຍ ໄດ້ລ້ານຫ້າແສນ ຄຸ້ມຄ່າເນາະ. ກໍໂອເຄຢູ່ ຖືວ່າຄຸ້ມຄ່າ ຄຸ້ມຄ່າ ເປັນຕາເອົາເມືອນຳຢູ່ເນາະ. ທຳອິດວ່າຊິໃຫ້ຍ່າງເມືອ ຕອນນີ້ກໍເມືອນຳກັນໄດ້ ເມືອນຳກັນໄດ້ເນາະ ເມືອນຳກັນໄດ້. ເຮົາໄປຄຳຖາມຂໍ້ທີ 9 ເນາະ. ສາທຸ. ຂໍ້ທີ 9 ກ່ຽວກັບສັດນະ ສັດທີ່ໃຫຍ່ທີ່ສຸດໃນປະເທດລາວຄືຊ້າງເນາະ ຄືຊ້າງ. ແຕ່ວ່າຄຳຖາມຂໍ້ທີ 9 ຖາມວ່າ ຊ້າງ ຖືພາຢູ່ໃນທ້ອງນີ້ນະ ໃຊ້ເວລາຈັກເດືອນ? ເຄີຍຮູ້ບໍ່? ມີຄຳຕອບໃຫ້ເລືອກສີ່ຂໍ້ ຄື ຂໍ້ A 9 50 ເດືອນ ໝາຍຄວາມວ່າ 9 ເດືອນ 50 ເດືອນ, B 15 ຫາ 20 ເດືອນ ມັນຢູ່ໃນໄລຍະລະຫວ່າງນະ ອາດຈະເກີດກ່ອນ 20 ເດືອນນະ, ຂໍ້ C 21 ຫາ 22 ເດືອນ ແລະ ຂໍ້ D 25 ຫາ 28 ເດືອນ. ເຄີຍໄດ້ຍິນແມ່ເວົ້າໃຫ້ຟັງວ່າຊ້າງນີ້ນະ ຖືພາເປັນປີພຸ້ນແຫຼະວ່າຊັ້ນ ປີ 2 ປີພຸ້ນແຫຼະ ແຕ່ວ່ານີ້ບໍ່ຮອດ 2 ປີ. ສະແດງວ່າມີບໍ່ໝັ້ນໃຈລະ ເລີ່ມບໍ່ໝັ້ນໃຈລະ. ເລີ່ມ. ຢ່າລືມວ່າ ຄັນຖ້າວ່າເກີດຄວາມບໍ່ໝັ້ນໃຈຂຶ້ນມາທັນທີເນາະ ຕົວຊ່ວຍຂອງອາມີຍັງຢູ່ສອງຕົວຊ່ວຍເນາະ ອາມີຕ້ອງການໃຊ້ຕົວຊ່ວຍຕົວໃດ? ຕັດ ຕັດ. ໃຊ້ຕັດ. ເຈົ້າ. ຕັດຄຳຕອບນະ ທາງທີມງານລາຍການຂອງເຮົາຕັດຄຳຕອບໃຫ້ອາມີ ແລະ ເງິນລາງວັນກໍຈະຖືກຕັດໄປ 20 ເປີເຊັນ ຕັດອອກໄປແລ້ວນະ. ທີມງານຕັດຂໍ້ B ນະ 15 ຫາ 20 ເດືອນ ຕັດອອກໄປນະ. ຍັງຢູ່ A C ແລະກະ D. ຊິໄດ້ລັອກແມ່ນຕິບໍ່? ໜ້າຈະລັອກ. ໜ້າຈະລັອກ. ແມ່ນລະ. ແນມຫາໃຜ? ລັອກ ລັອກ ລັອກ. ແນມຫາໃຜ? ລັອກ. ລັອກ. ໝູ່ທີ່ມານຳກັນກໍໃສ່ໄປແລ້ວ. ລັອກເນາະ. ໂດຍ ລັອກ. ທີມງານລັອກເງິນລາງວັນໃຫ້ກັບອາມີໄວ້ ມາລັອກຕອນຫຼັງຖືກຕັດແລ້ວເນາະ ນະ ເຫຼືອຢູ່ 1,200,000 ກີບ. ຖ້າວ່າອາມີຕອບຖືກໄດ້ຫຼິ້ນຕໍ່ ຕອບຜິດເກມຈົບ ເງິນລາງວັນເຫຼືອຢູ່ 1,200,000 ຕອນນີ້ ພ້ອມທີ່ຈະຕອບບໍ່? ຢາກຕອບຂໍ້ D. ຕອບມາ ຢືນ ຢັນ ຂໍ້ D. ຕອບຢືນຢັນເປັນຄຳຕອບ ສຸດທ້າຍ ສຸດທ້າຍ. ຕອນນີ້ອາມີຢືນຢັນຄຳຕອບມາແລ້ວ ຂໍ້ D 25 ຫາ 28 ເດືອນ ເປັນຄຳຕອບທີ່ຜິດເນາະ. ດີແຕ່ລັອກນີ້ເນາະ. ດີແຕ່ລັອກ. ດີແຕ່ເຮົາງາມແລ້ວກະສາວ. 1,200,000 ກີບ. ເມືອຕອນນີ້ເລີຍໄດ້ບໍ່? ຂໍເຊີນ ຂໍເຊີນ ຂໍເຊີນ. ພ້ອມທີ່ຊິໃຫ້ເມືອແລ້ວ ຂໍເຊີນໜ້າເວທີ. ເອົາ ຈົບລະ. ຈົບແລ້ວ. ເອົາ. ຍັງດີທີ່ລັອກນະ ຄັນຕອບຖືກໄດ້ໄປຕໍ່ ຕອບຜິດຄືຈົບ. ອາມີໄດ້ 1,200,000 ກີບ ເພື່ອໄປຊ່ວຍສູນສຽງຂາຍພິເສດ 790 ຂໍສຽງຕົບມືໃຫ້ກັບອາມີ. ເປັນຈັ່ງໃດອາມີ ແບກຄວາມໝັ້ນໃຈມາ ຢາກເວົ້າຫຍັງກັບທ່ານຜູ້ຊົມທີ່ກຳລັງຊົມລາຍການເສັ້ນທາງເງິນລ້ານຂອງເຮົາຢູ່? ກໍຖືວ່າມີໄດ້ເຮັດເຕັມທີ່ແລ້ວເນາະ. ບໍ່ເສຍໃຈ ບໍ່ເສຍໃຈ. ກໍຖືວ່າໄດ້ເຮັດເຕັມທີ່ແລ້ວ. ກໍພະຍາຍາມເຕັມທີ່ລະ ມີແຕ່ວ່າກະຂໍໂທດຂໍອະໄພ ຄັນສົມມຸດວ່າໄປບໍ່ຮອດຝັ່ງ ແລະກະຢາກຝາກລາຍການນີ້ເນາະ ສຳລັບທ່ານໃດທີ່ວ່າຢາກມາປະລອງປັນຍາກັບລາຍການເສັ້ນທາງເງິນລ້ານຂອງພວກເຮົາ ກໍສາມາດ ເພິ່ນວ່າສອບຖາມມາໄດ້ ຫຼືວ່າຕິດຕໍ່ມາໄດ້ ເພາະວ່າອັນນີ້ເປັນເທບທຳອິດທີ່ວ່າພວກເຮົາໄດ້ເຮັດແບບເພື່ອເປັນການກຸສົນເນາະ. ເທບຕໍ່ໄປນີ້ກໍຈະແມ່ນທ່ານຜູ້ຊົມທາງບ້ານສາມາດມາໄດ້ເລີຍ. ໄດ້ເງິນແທ້. ຕອນນີ້ນີ້ຫຼາຍຄົນຢູ່ເຮືອນນີ້ອາດຈະວ່າ ເຮີ້ຍ ຄຳຕອບງ່າຍໆ ນຶກເປັນຫຍັງຄືຕອບບໍ່ໄດ້. ແຕ່ວ່າຖ້າທຸກຄົນມາຢືນຢູ່ບ່ອນນີ້ແລ້ວມີແບບ ຈະຮູ້ສຶກ ຈະຮູ້ສຶກວ່າເວລາກົດດັນແລ້ວເປັນຈັ່ງໃດເນາະ. ກະບໍ່ມີໃຜໂງ່ ບໍ່ມີໃຜສະຫຼາດ ມີແຕ່ວ່າຮູ້ຫຼືບໍ່ຮູ້ເທົ່ານັ້ນ. ແມ່ນແລ້ວ. ຂອບໃຈທາງລາຍການເສັ້ນທາງເງິນລ້ານພວກເຮົາ ຂອບໃຈນ້ອງອາມີຫຼາຍໆ ທີ່ໄດ້ມາຮ່ວມໜ້າລາຍການຂອງພວກເຮົາ ແລະ ພວກເຮົາກຽມພົບກັບຜູ້ແຂ່ງຂັນຄົນຕໍ່ໄປ. ທ່ານຜູ້ຊົມ ຜູ້ເຂົ້າແຂ່ງຂັນຊຸດຕໍ່ໄປນີ້ຈະມາເປັນຄູ່ອີກແລ້ວ ຕອນນີ້ເນາະ. ເຊີນທ່ານພົບກັບນ້ອງນ້ອງ ພຸດທະສອນ ແລະ ເປິ້ນ GB2 ເຊິ່ງເປັນນັກສະແດງ. ສະບາຍດີ. ສະບາຍດີ. ສະບາຍດີ ນ້ອງ. ສະບາຍດີເປິ້ນ. ສະບາຍດີ. ອ້າຍແພງເປັນຄົນແຂກໃຫ້ກັບບອນນະ. ຕອນນີ້ກ່ອນອື່ນກໍຕ້ອງຖາມຄວາມຮູ້ສຶກນະ ທັງສອງທີ່ໄດ້ມາຢືນຢູ່ຈຸດນີ້ ເພື່ອໄດ້ຮ່ວມກັນຫາເງິນນະ ເປັນການກຸສົນໄປຊ່ວຍສູນເສຍອົງຄະພິເສດ 790 ເນາະ ໃນນາມພວກນ້ອງໄດ້ມາສອງຄົນ ແພັກເກັດຄູ່ແບບນີ້ນີ້ ຮູ້ສຶກຈັ່ງໃດ? ໂດຍນ້ອງເອງເນາະ ກໍຮູ້ສຶກດີໃຈ ແລ້ວກໍເປັນກຽດຫຼາຍທີ່ວ່າໄດ້ມາເປັນສ່ວນໜຶ່ງໃນການຫຼິ້ນເກມພິຊິດເງິນລາງວັນເນາະ ໄປຊ່ວຍເຫຼືອທະຫານທີ່ວ່າເສຍອົງຄະທາດ. ເຈົ້າ ເພິ່ນ ກະຮູ້ສຶກດີໃຈຄືກັນເນາະ ເພາະວ່າຄັນບໍ່ມີເພິ່ນ ເຮົາກໍຄືຊິບໍ່ສະບາຍເດ້ ຄື ເຈົ້າ ທຸກມື້ນີ້ຫັ້ນນະເນາະ. ເຈົ້າ. ເພິ່ນລຳບາກ ເພິ່ນຫຍັງ ເສຍອົງຄະບໍ່ ຫຍັງຫັ້ນນະ. ກໍພໍໄດ້ມີສ່ວນ ມີໄດ້ມີສ່ວນກໍດີໃຈ ມີສ່ວນຮ່ວມໃນການຊ່ວຍເຫຼືອເນາະ ເລັກໆນ້ອຍໆ ກໍແມ່ນນ້ຳຈິດນ້ຳໃຈນະ ຂອງທັງສອງ ແລະກະຂອງລາຍການພວກເຮົາ. ຕອນນີ້ພວກເຮົາພ້ອມເຂົ້າສູ່ການແຂ່ງຂັນເກມເນາະ. ພ້ອມ. ພ້ອມ. ເຈົ້າ ພ້ອມແລ້ວ ເຊີນທັງສອງປະຈຳທີ່. ຄຳຖາມຂໍ້ທີໜຶ່ງ ຖາມວ່າ ສະກຸນເງິນປະຈຳຊາດຂອງກຳປູເຈຍແມ່ນເອີ້ນວ່າແນວໃດ? ຫຼືວ່າສະກຸນເງິນກຳປູເຈຍແມ່ນແນວໃດ? ນະ ລາວກໍແມ່ນກີບນະ ເມກາກໍແມ່ນໂດລາ ແຕ່ວ່າກຳປູເຈຍແມ່ນແນວໃດ? ຄຳຕອບ A ຣຽນ B ບາດ C ໂດລາ D ດົງ. ບາດນີ້ເປັນເງິນໄທເນາະ. ເຈົ້າ. ໂດລາກະທາງນັ້ນໄປ ດົງນີ້ກະເງິນຫວຽດ. ກະຄືຊິບໍ່ແມ່ນ ເຫຼືອ ກະຄືຊິປະມານຂໍ້ A ຂໍ້ A ເຫຼືອ A ເນາະ ຕັດອອກໄປເລີຍສາມຂໍ້ ຕັດເອງເນາະ. ແມ່ນ. ເພາະວ່າຮູ້ທັງສາມແລ້ວ. ເຈົ້າ. ເຫຼືອຕົວທີສີ່ ຕອບມາແລ້ວນະ ຂໍ້ທີໜຶ່ງ ຄຳຕອບຢືນຢັນເປັນຂໍ້ A ຣຽນ ເປັນຄຳຕອບທີ່ຖືກຕ້ອງນະ ຖືກຕ້ອງແນ່ນອນ ຖືກຕ້ອງ ຜ່ານໄປດ້ວຍດີ ສະບາຍໃຈຂຶ້ນຫຼາຍນະ ກັບຄຳຖາມຂໍ້ທີໜຶ່ງ. ໄປຄຳຖາມຂໍ້ທີສອງ ກ່ຽວກັບພູມສັນຖານຂອງປະເທດລາວນະ. ໂອ້ ຂໍ້ທີສອງຖາມວ່າ ພູຟ້າຢູ່ແຂວງໃດຂອງປະເທດລາວ? ຄຳຕອບມີ A ຜົ້ງສາລີ B ຫຼວງນ້ຳທາ C ອຸດົມໄຊ ແລະ D ໄຊຍະບູລີ. ເພິ່ນຄິດວ່າຂໍ້ໃດ? ຂໍ້ A. ຂໍ້ A ຄືກັນເລີຍ ຂໍ້ A. ຕອບຂໍ້ A ຢືນຢັນເປັນຄຳຕອບສຸດທ້າຍ. ຕອບມາແລ້ວເນາະ ສອງນ້ອງຕອບມາແລ້ວ ຂໍ້ A ແຂວງຜົ້ງສາລີ ເປັນຄຳຕອບທີ່ຖືກຕ້ອງນະ ຖືກຕ້ອງ. ທ່ານຜູ້ຊົມທາງບ້ານກໍລຸ້ນໄປນຳ ມີຄຳຕອບໃນໃຈນະ ເປັນກຳລັງໃຈໃຫ້ກັບສອງນ້ອງ ຜ່ານຂໍ້ສອງໄປໄດ້ດ້ວຍດີນະ. ຕອນນີ້ເງິນລາງວັນໄດ້ 100,000 ກີບແລ້ວນະ. ໄປຂໍ້ທີສາມ ກ່ຽວກັບປະເທດກຳປູເຈຍອີກນະ. ຄຳຖາມຂໍ້ທີສາມຖາມວ່າ ປະເທດກຳປູເຈຍເຄີຍເປັນເຈົ້າພາບການແຂ່ງຂັນກິລາຊີເກມຈັກຄັ້ງ? ຈັກຄັ້ງ? ຄຳຕອບມີໃຫ້ເລືອກຄື A ສູນຄັ້ງ ບໍ່ເຄີຍເປັນມາເລີຍ B ໜຶ່ງຄັ້ງ C ສອງຄັ້ງ ແລະ D ສາມຄັ້ງ. ຕົວນີ້ໃຫ້ເປີ້ນເລີຍ ເພາະວ່າເລື່ອງ ເປີ້ນຖະໜັດກິລາ. ແມ່ນໆໆ ເຊື່ອເປີ້ນເດີ ຊົມກິລາ. ໜ້າຈະຍັງ ຂໍ້ A. ຕອບຢືນຢັນເປັນສຸດທ້າຍ ຄຳຕອບສຸດທ້າຍນະ ຕອບມາແລ້ວ ຂໍ້ A ສູນຄັ້ງ ໝາຍເຖິງຍັງບໍ່ທັນເປັນເຈົ້າພາບມາຈັກເທື່ອ ເປັນຄຳຕອບທີ່ຖືກຕ້ອງນະ ຖືກຕ້ອງ. ກຳປູເຈຍບໍ່ທັນເຄີຍເປັນເຈົ້າພາບການແຂ່ງຂັນກິລາຊີເກມເທື່ອນະ ເຊິ່ງເປັນການແຂ່ງຂັນກິລາຂອງນັກກິລາບັນດາປະເທດສະມາຊິກອາຊຽນພວກເຮົານະ. ລາວກໍແມ່ນເຄີຍເປັນໜຶ່ງຄັ້ງນະ ຄັ້ງທີ 25 ຜ່ານມານະ. ສຳລັບຂໍ້ທີສີ່ນີ້ ພາສອງນ້ອງໄປຕ່າງປະເທດນະ ໄປຮູ້ຈັກຄວາມຮູ້ຂອງຕ່າງປະເທດ. ນະຄອນຫຼວງຂອງປະເທດຄານາດາມີຊື່ວ່າແນວໃດ ຫຼືວ່າເອີ້ນວ່າແນວໃດນະ? ຄຳຖາມຂໍ້ທີສີ່ ຄຳຕອບຂໍ້ A ນິວຢອກ B ຕັສເກັນ C ມານີລາ ແລະ D ອອດຕາວາ. ຄານາດາ. ນິວຢອກນີ້ຕັດໄປ. ນິວຢອກຕັດໄປ. ມານີລາກໍຕັດໄປ. ມານີລາຕັດໄປ. ເຫຼືອຢູ່ B ກັບ D ທີ່ຍັງລັງເລຢູ່ໃນໃຈ. ທັງສອງເອກະພາບຕົກລົງຕອບຂໍ້ D ເນາະ. ໂດຍ. ຕອບຂໍ້ D. ຕອບມາແລ້ວທ່ານຜູ້ຊົມ ແລະ ທ່ານຜູ້ຊົມທາງບ້ານເອກະພາບກັນກັບສອງນ້ອງບໍ່ ກັບເປີ້ນກັບນ້ອງບໍ່? ຂໍ້ D ອອດຕາວາ ເປັນຄຳຕອບທີ່ຖືກຕ້ອງນະ ຖືກຕ້ອງ. ຂໍ້ໄດ້ເງິນໄປ 400,000 ກີບແລ້ວນະ. ເດີນທາງມາຮອດເຄິ່ງທາງແລ້ວ ຂໍ້ທີຫ້າແລ້ວ. ຄຳຖາມຂໍ້ທີຫ້າ ຖາມວ່າ ຂົວມິດຕະພາບລາວໄທແຫ່ງທີ 4 ຕັ້ງຢູ່ແຂວງໃດ? ຄຳຕອບ ຂໍ້ A ແຂວງບໍ່ແກ້ວ, B ແຂວງຄຳມ່ວນ, C ສະຫວັນນະເຂດ ແລະ D ຈຳປາສັກ. ເພາະວ່າແຫ່ງທຳອິດກໍຢູ່ ແຫ່ງທຳອິດແມ່ນ ຢູ່ນະຄອນຫຼວງເຮົາ ນະຄອນຫຼວງ ນະຄອນຫຼວງ. ຄຳມ່ວນໜ້າຈະທີ 3 ມັ້ງ ແລ້ວບໍ່ແກ້ວໜ້າຈະທີ 4. ເຄຍຕອບ ຕອບນະ ຕອບ ບໍ່ໃຊ້ຕົວຊ່ວຍ. ແມ່ນລະ ຕອບຂໍ້ ຄິດວ່າໜ້າຈະເປັນບໍ່ແກ້ວ. ຂໍ້ A ຂໍ້ A ຢືນຢັນເປັນຄຳຕອບສຸດທ້າຍນະ. ຕອບມາແລ້ວ ຂໍ້ A ແຂວງບໍ່ແກ້ວ ເປັນຄຳຕອບທີ່ຖືກຕ້ອງນະ ຖືກຕ້ອງ. ແຫ່ງທີໜຶ່ງ ທີ່ເພິ່ນເວົ້າຖືກແລ້ວ ແຫ່ງທີໜຶ່ງຢູ່ນະຄອນຫຼວງ, ແຫ່ງທີສອງເພິ່ນກໍເວົ້າຖືກ ສະຫວັນນະເຂດ, ແຫ່ງທີສາມແມ່ນຄຳມ່ວນ, ແຫ່ງທີສີ່ແມ່ນບໍ່ແກ້ວນະ. ມີສີ່ຂົວນະ ຂ້າມນ້ຳຂອງລະຫວ່າງລາວໄທ. ພວກເຮົາກ້າວໄປສູ່ຄຳຖາມຂໍ້ທີ 6 ກ່ຽວກັບປະຊາກອນຂອງບັນດາປະເທດອາຊຽນ. ຂໍ້ທີ 6 ຖາມວ່າ ປະເທດທີ່ມີປະຊາກອນຫຼາຍທີ່ສຸດໃນອາຊຽນແມ່ນປະເທດໃດ? ຄຳຕອບ ຂໍ້ A ອິນໂດເນເຊຍ, ຂໍ້ B ກຳປູເຈຍ, ຂໍ້ C ມຽນມາ ແລະ D ຟີລິບປິນ. ຂໍ້ນີ້ເປີ້ນໝັ້ນໃຈເລີຍ. ອາຊຽນມີ 10 ປະເທດ. ເປີ້ນໝັ້ນໃຈອີກລະ. ໝັ້ນໃຈອີກນະ. ຕອບ ຂໍ້ A ອິນໂດເນເຊຍ. ຕອບຂໍ້ A ອິນໂດເນເຊຍ ຢືນຢັນເປັນຄຳຕອບສຸດທ້າຍ. ທ່ານຜູ້ຊົມຢູ່ທາງບ້ານກໍຄົງຈະມີຄຳຕອບຢູ່ໃນໃຈນະ. ຕອນນີ້ A ອິນໂດເນເຊຍ ເປັນຄຳຕອບທີ່ຖືກຕ້ອງນະ ຖືກຕ້ອງ. ປະເທດອິນໂດເນເຊຍຖືວ່າເປັນປະເທດທີ່ມີປະຊາກອນຫຼາຍທີ່ສຸດຂອງອາຊຽນນະ ອາຊຽນ 10 ປະເທດພວກເຮົານະ 238 ລ້ານຄົນນະ. ໄປຄຳຖາມຂໍ້ທີ 7 ກັນເລີຍເນາະ. ຄຳຖາມຂໍ້ທີ 7 ຖາມວ່າ ສັນຍະລັກຂອງທາດຄຳແມ່ນຫຍັງນະ? ອັນນີ້ເປັນສັນຍະລັກທາງເຄມີນະ ຂອງຄຳ. ຄຳຕອບ ຂໍ້ A CO, B PT, C CI ແລະ D AU. ຍົກໃຫ້ເປີ້ນເດີ. ຕອນນີ້ວິຊາເຄມີທີ່ຮຽນມານີ້ຕ້ອງໄດ້ຊ່ວຍລະ ຄົ້ນຄິດ. ໂອ້ຍ ອາຍເນາະ. ຄຳ CO ກັບ CI ນີ້ບໍ່ແມ່ນ, PT ນີ້ບໍ່ໝັ້ນໃຈ, PT ກັບ AU. ໃຊ້ຕົວຊ່ວຍ ໃຊ້ຕົວຊ່ວຍຕົວໃດ? ຖາມຄົນທີ່ມານຳກັນຊະ. ຖາມໃຜ? ໃຊ້ຕົວຊ່ວຍນະ. ທາງທີມງານລາຍການຂອງເຮົາ ຜູ້ເຂົ້າແຂ່ງຂັນຂໍໃຊ້ຕົວຊ່ວຍຖາມນະ ຖາມອ້າຍ ຖາມໝູ່ ຖາມເພື່ອນນະ ທີ່ມາຮ່ວມຊົມລາຍການພວກເຮົາ. ຖາມໃຜ? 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 ເປີ້ນຖາມໃຜ? ຖາມອ້າຍເນາະ ທີ່ມານຳກັນ. ອ້າວ ຖາມອ້າຍນະ. ທາງທີມງານລາຍການພວກເຮົາມີເວລາໃຫ້ 30 ວິນາທີ ເລີ່ມ. ອັນນີ້ບອກແບບໝັ້ນໃຈເລີຍເປີ້ນ ເພາະວ່າຕອນຈົບມັດທະຍົມນັ້ນ ອ້າຍໄດ້ 10 ເນາະ ເຄມີ. ວ້າວ ຖາມຖືກຄົນແລ້ວຊະນະ. ຂໍຕອບເລີຍວ່າຂໍ້ D. ຕອບແລ້ວຂໍ້ D. ຊິເຊື່ອຫຼືບໍ່ເຊື່ອກໍເປັນສິດຂອງນ້ອງທັງສອງ. ໂດຍ ຂອບໃຈອ້າຍ. ເຈົ້າ ຂອບໃຈ. ຢືນຢັນມາ ຕອບເຊື່ອຫຼືບໍ່ເຊື່ອ? ຂໍ້ D ທີ່ຜູ້ຊ່ວຍ ເພາະວ່າຂໍ້ D ນີ້ກໍຄ່ອນຂ້າງໝັ້ນໃຈຢູ່ ແຕ່ວ່າລັງເລກັບຂໍ້ B ເພາະວ່າບໍ່ໄດ້ເຫັນຕາລາງເຄມີມັນດົນແລ້ວ. ເພື່ອຢືນຢັນຄວາມໝັ້ນໃຈຕື່ມອີກເທື່ອໜຶ່ງ ກໍເລີຍວ່າຖາມ ຂໍ້ D ຂໍ້ D. ຕອບຂໍ້ D ຢືນຢັນ ເປັນຄຳຕອບສຸດທ້າຍ ເປັນຄຳຕອບສຸດທ້າຍ. ຕອບມາແລ້ວ ທ່ານຜູ້ຊົມນະ ສັນຍະລັກຂອງທາດຄຳ ຂໍ້ D AU ເປັນຄຳຕອບທີ່ຖືກຕ້ອງນະ ຖືກຕ້ອງ. AU ທາດຄຳ ຕອນນີ້ເງິນລາງວັນທະລຸຫຼັກລ້ານແລ້ວນະ ຈາກຫຼັກໝື່ນຫຼັກແສນເປັນຫຼັກລ້ານ. ໃຊ້ຕົວຊ່ວຍໄປໜຶ່ງໂຕ ຄືຕົວຊ່ວຍທີ່ຖາມເພື່ອນເນາະ. ເຮົາໄປຄຳຖາມຂໍ້ທີ 8 ກ່ຽວກັບກິລາບາດນີ້ນະ. ມາອີກລະ ກິລານະ ແຕ່ວ່າເປັນກິລາທີ່ຫຼິ້ນດ້ວຍມືນະ. ເອີ້ນວ່າຄຳຖາມຂໍ້ທີ 8 ຖາມວ່າ ກິລາແຮນບອນ ກິລາແຮນບອນມີຕົ້ນກຳເນີດຈາກປະເທດໃດ? ນະ. ປົກກະຕິນີ້ກໍມີເຕະບານນະ ແຕ່ວ່າໃຊ້ມືຫຼິ້ນບານ ແຕ່ວ່າມີການຊຸດໂກນ ແກວ່ງເຂົ້າໂກນນະ ກໍມີຜູ້ຮັກສາປະຕູຂ້າງໃນ ມີແກວ່ງເຂົ້າໂກນ ເອີ້ນວ່າກິລາແຮນບອນນະ. ມີຕົ້ນກຳເນີດມາຈາກປະເທດໃດ? ຄຳຕອບມີຂໍ້ A ປະເທດອັງກິດ, B ປະເທດເບວຢຽມ, C ປະເທດຟິນແລນ ແລະ D ປະເທດເດນມາກ. ນ້ອງທັງສອງຍັງມີຕົວຊ່ວຍຢູ່ສອງຕົວຊ່ວຍ ຄືລັອກເງິນລາງວັນ ແລະ ຕັດຄຳຖາມ. ເຊບໄວ້ກ່ອນເນາະ. ຂໍເຊບເງິນລາງວັນໄວ້ກ່ອນຊະ. ທີມງານລາຍການຜູ້ເຂົ້າແຂ່ງຂັນຂໍໃຊ້ຕົວຊ່ວຍ ລັອກເງິນລາງວັນ ຫຼືວ່າເຊບເງິນລາງວັນໄວ້ກ່ອນ ກ່ອນທີ່ຈະຕອບຄຳຖາມຂໍ້ນີ້. ລັງເລເວີຍ. ຂໍ້ທີເຈັດ ມີມູນຄ່າ 1 ລ້ານກີບ. ຕອນນີ້ທີມງານລາຍການພວກເຮົາລັອກເງິນລາງວັນໄວ້ໃຫ້ແລ້ວ 1 ລ້ານກີບ. ຕ້ອງການຕັດກ່ອນ. ຕ້ອງການຕັດ. ເຈົ້າ. ກະທາງທີມງານລາຍການພວກເຮົາ ຜູ້ເຂົ້າແຂ່ງຂັນຂໍໃຊ້ຕົວຊ່ວຍຕັດຄຳຕອບ. ຕັດຄຳຕອບເທື່ອທີໜຶ່ງຈະຖືກຫັກເງິນລາງວັນ 20% ຂອງມູນຄ່າ. ຕອນນີ້ຕັດອອກໄປຄືຂໍ້ B ນະ ເງິນຈາກ 1 ລ້ານມາເຫຼືອຢູ່ 800,000 ກີບ. ຕອບຂໍ້ C. ຕອບ ຂໍ້ C. ຂໍ້ C ເປັນຄຳຕອບສຸດທ້າຍ. ປະເທດຟິນແລນ. ເຈົ້າ. ເປັນຄຳຕອບສຸດທ້າຍ. ເຮີ້ຍ ບໍ່ໝັ້ນໃຈເລີຍ. ທ່ານຜູ້ຊົມ ຕອນນີ້ນ້ອງທັງສອງຕອບມາແລ້ວ ຄຳຕອບຂໍ້ C ປະເທດຟິນແລນ ເປັນຄຳຕອບທີ່ ໂອ້ຍ ຜິດ. ເປັນຄຳຖາມນະ. ຄຳຕອບທີ່ຖືກຕ້ອງຄືຂໍ້ D. ກໍບໍ່ເປັນຫຍັງນະ ທັງສອງນ້ອງໄດ້ເງິນລາງວັນໄປ 800,000 ກີບນະ. ຂໍສຽງຕົບມືຊົມເຊີຍໃຫ້ກັບເປີ້ນ ແລະກະນ້ອງຈະ ເຊີນທາງໜ້າເວທີ. ເສຍໃຈ. ບໍ່ຕ້ອງເສຍໃຈ ບໍ່ຕ້ອງເສຍໃຈ ເຮົາໄດ້ຊ່ວຍດ້ວຍຄວາມຮູ້ຄວາມສາມາດ ແລະກະນ້ຳໃຈຂອງເຮົາໄປແລ້ວນະ. ທາງທີມງານລາຍການເສັ້ນທາງເງິນລ້ານຂອບໃຈນ້ອງທັງສອງ ແຕ່ກ່ອນຈະຈາກກັນ ຢາກໃຫ້ນ້ອງໆທັງສອງໄດ້ຝາກຜົນງານ ແລະກະສະແດງຄວາມຮູ້ສຶກເຖິງທ່ານຜູ້ຊົມກັບລາຍການຂອງເຮົາດ້ວຍເຈົ້າ. ນ້ອງກໍຂໍຝາກເນາະ ຊິດຄອມຮັກນີ້ມີເຄຍ ທີ່ວ່າຈະສາຍໃນໄວໆນີ້ ແລ້ວກໍຈະມີລາຍການເນາະ ລາຍການພາກິນພາທ່ຽວຢູ່ເພຈສະກາຍທ່າແຂກ ເປັນຈັ່ງໃດກໍຝາກຕິດຕາມໄວ້ເດີ. ສຳລັບເປີ້ນແມ່ນຮັກນີ້ມີເຄຍຫັ້ນແຫຼະ ກໍຊິເຂົ້າສາຍແລ້ວ ແລ້ວກໍມີຜົນງານເພງເນາະ ຈາກວົງ GB2 ກໍດຽວກໍມີຜົນງານເພງໃໝ່ໆມາອັບເດດເລື້ອຍໆເນາະ ແຕ່ວ່າເພງເກົ່າທີ່ວ່າຫາກໍປ່ອຍໄປກໍຄືເພງມັນໜ້າ ຈັ່ງໃດກໍຢ່າຟ້າວລືມເດີ. ເຈົ້າ ແລະສຳລັບຄວາມຮູ້ສຶກຂອງຕົວເອງທີ່ໄດ້ມາຮ່ວມລາຍການມື້ນີ້ເດ ຢາກເວົ້າຫຍັງກັບທ່ານຜູ້ຊົມຕື່ມ? ມື້ນີ້ຫວາ ກໍພະຍາຍາມສຸດໆແລ້ວ ແຕ່ວ່າບາງເທື່ອບາງຄຳຖາມມັນກໍ ເຮົາກໍບໍ່ຮູ້ອີ່ຫຼີນະ ເຈົ້າ ແຕ່ວ່າກໍບໍ່ຮູ້ຈັກຊິເຮັດຈັ່ງໃດ ແຕ່ວ່າກໍພະຍາຍາມສຸດໆແລ້ວ. ເຈົ້າ. ໂດຍ ກໍມີຍາກມີງ່າຍເນາະ ກໍຕ້ອງລອງ ຕ້ອງລອງ. ທີມງານລາຍການຂອງເຮົາຕ້ອງຂໍຂອບໃຈນ້ອງຫຼາຍໆ ຂອບໃຈຫຼາຍໆ ຂອບໃຈຫຼາຍໆ ທີ່ໄດ້ມາເປັນຜູ້ປະດັບເວທີລາຍການຂອງເຮົາໃນເສັ້ນທາງເງິນລ້ານໃຫ້ມີສີສັນຍິ່ງຂຶ້ນນະ. ທ່ານຜູ້ຊົມ ນ້ອງໆທີ່ມາຮ່ວມຫຼິ້ນເກມເພື່ອການກຸສົນ ສົມທົບທຶນໄປຊ່ວຍເຫຼືອສູນເສຍໂອກາດພິເສດ 790 ມື້ນີ້ໄດ້ໄປທັງໝົດ 7 ລ້ານ 2 ແສນກີບ ແລະເນື່ອງຈາກວ່າທາງທີມງານຜູ້ຈັດລາຍການຂອງເຮົາເຫັນວ່ານ້ອງໆທຸກຄົນກໍມີຄວາມຕັ້ງໃຈ ໂດຍສະເພາະແມ່ນນ້ອງຕ້ອມ ຮູ້ສຶກວ່າຢາກເມື່ອຍໆຢູ່ທາງແຈນີ້ເນາະ ເພິ່ນສະສົມເງິນລາງວັນໄດ້ຮອດ 3 ລ້ານ ແຕ່ບໍ່ຍອມໃຊ້ຕົວຊ່ວຍ. ເງິນລາງວັນທີ່ຕ້ອມເຮັດຕົກເຫ່ຍໄປນັ້ນ ທາງທີມງານລາຍການພວກເຮົາເອົາມາຕື່ມໃສ່ໃຫ້ຄົບ 10 ລ້ານກີບ. ກໍແທ້ວ່າ ແທ້ວ່າ ໄດ້ຄືນ ຕ້ອມໄດ້ຄືນ ໄດ້ຄືນ. ຂອບໃຈທີມງານ ກໍຂໍຂອບໃຈທາງລາຍການເນາະ ທີ່ວ່າເພິ່ນໃຫ້ໂອກາດຕ້ອມໄດ້ມາໃນມື້ນີ້ ແລ້ວກໍ ໄດ້ເງິນມາຄືນ ໄດ້ເງິນມາຄືນເນາະ. ນະ ດັ່ງນັ້ນເງິນ 10 ລ້ານນີ້ ພວກເຮົາຈະມອບໃຫ້ກັບທາງສູນເສຍໂອກາດພິເສດ 790. ຕອນນີ້ຂ້າພະເຈົ້າຂໍຖືເປັນກຽດຮຽນເຊີນທ່ານ ໂອຍຄຳ ປານດາທອງ ຫົວໜ້າສູນເສຍໂອກາດພິເສດ 790 ພ້ອມຄະນະເຂົ້າຮັບເງິນລາງວັນ 10 ລ້ານ ຈາກລາຍການເສັ້ນທາງເງິນລ້ານ. ຂໍເຊີນ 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 ຂໍເຊີນ. ເຈົ້າ ຂ້າພະເຈົ້າຊື່ ໂອຍຄຳ ປານດາທອງ ຫົວໜ້າສູນເສຍໂອກາດພິເສດ 790 ຂໍສະແດງຄວາມຂອບອົກຂອບໃຈນຳລາຍການເສັ້ນທາງເງິນລ້ານເນາະ ທີ່ໃຫ້ໂອກາດ ແລະ ການຊ່ວຍເຫຼືອສູນເສຍໂອກາດພິເສດ 790 ຂອງພວກເຮົາ. ໜຶ່ງ ອັນສອງມາກໍຂໍສະແດງຄວາມຂອບໃຈນຳບັນດານ້ອງໆເນາະ ທີ່ໄດ້ເຂົ້າຮ່ວມການແຂ່ງຂັນລາຍການເສັ້ນທາງເງິນລ້ານໃນນີ້ເນາະ. ເຈົ້າ ສູນສຽງອົງຄະພິເສດ 790 ຂອງພວກເຮົາຂໍນຳເອົາເງິນທີ່ທ່ານຊ່ວຍເຫຼືອນີ້ ເພື່ອໄປຊ່ວຍເຫຼືອພະນັກງານທີ່ເສຍອົງຄະຢູ່ໃນສູນຂອງຂ້າພະເຈົ້າ ແລະ ຈະໄປພັດທະນາສູນຂອງພວກເຮົາເນາະ. ຂໍສະແດງຄວາມຂອບອົກຂອບໃຈຫຼາຍໆເນາະ. ເຈົ້າ ຂອບໃຈຫຼາຍ. ຕ້ອງຂໍຂອບໃຈກັບທາງຜູ້ສະໜັບສະໜູນທາງລາຍການເສັ້ນທາງເງິນລ້ານ. ຂອບໃຈບໍລິສັດບົວທິບການຄ້າ ຫວຍຂູດເລກ 2. ຂອບໃຈທາງໂທລະພາບແຫ່ງຊາດລາວ. ຂອບໃຈທາງບໍລິສັດ AB Media ແລະ ຮ້ານອາຫານຮົງກົງ. ຂໍຂອບໃຈຮ້ານນີນາເຈວເວລີ ທີ່ໃຫ້ເຄື່ອງປະດັບທີ່ງາມໃຫ້ກັບພິທີກອນເຮົາ. ມາຮອດນີ້ຖືວ່າລາຍການເຮົາສິ້ນສຸດລົງແລ້ວ. ພົບກັນໃໝ່ໃນໂອກາດໜ້າ. ຂໍຂອບໃຈຫຼາຍ. ທ່ານຜູ້ຊົມ, ລາຍການເກມເສັ້ນທາງເງິນລ້ານຜ່ານໄປແລ້ວສອງເທບກັບຜູ້ເຂົ້າຮ່ວມແຂ່ງຂັນກິດຕິມະສັກ. ເຊື່ອວ່າທຸກຄົນເຂົ້າໃຈກະຕິກາການຫຼິ້ນເກມຫຼາຍຂຶ້ນ. ອາທິດໜ້າ ກຽມມາພົບກັບຜູ້ເຂົ້າຮ່ວມແຂ່ງຂັນຈາກທາງບ້ານ ທີ່ໄດ້ເຂົ້າຮ່ວມສະໝັກກັນເຂົ້າມາ. ຝາກທຸກຄົນຕິດຕາມ ແລະ ສະໜັບສະໜູນລາຍການເກມເສັ້ນທາງຂອງພວກເຮົາໃນເທບຕໍ່ໄປເດີ້.